ດຽວຂ້ອຍຈະມາແນະນຳເນາະທຸກຄົນເນາະ ວິທີການເທຣດສະໄຕແບບກຳນົດໂຊນຊື້ ແລະ ໂຊນຂາຍດ້ວຍຕົວເອງ. ເຊິ່ງເຮົາຈະໄດ້ໃຊ້ເຄື່ອງມືໂຕນີ້ເນາະທຸກຄົນເນາະ, ສັງເກດຢູ່ທາງຊ້າຍມືນີ້ເດີ ຢູ່ບ່ອນນີ້ເນາະ ຈຸດນີ້ແຫຼະ ແຕະເຂົ້າເລີຍເນາະ ບ່ອນນີ້. ພໍແຕະປຸບ ບາດນີ້ເຮົາກໍເລືອກໂຕທີໜຶ່ງເລີຍເນາະທຸກຄົນເນາະ Fib Retracement ເນາະທຸກຄົນ ແຕະເຂົ້າມາ. ພໍແຕະເຂົ້າມາ ມັນກໍຈະມີເປັນຈຸດອັນນີ້ແມ່ນບໍ່? ເຮົາຈະມາກຳນົດໂຊນກັນທຸກຄົນ. ດຽວຂ້ອຍຂໍຊູມເບິ່ງກຣາຟກ່ອນເນາະ. ເວລາທີ່ເຮົາແຕະເນາະທຸກຄົນເນາະ, ພໍເຮົາແຕະປຸບເດ ລາກຄ້າງ ມັນກະຈະຂຶ້ນມາເປັນແບບນີ້ເລີຍທຸກຄົນເນາະ, ມັນຈະຂຶ້ນມາເປັນແບບນີ້. ໂອເຄ ດຽວຂ້ອຍຈະລາກໂຊນ ກຳນົດໂຊນກ່ອນເນາະທຸກຄົນ. ອັນນີ້ເປັນໂຕເກົ່າທີ່ຂ້ອຍເຮັດໄວ້ ລົບກ່ອນເນາະ. ເຮົາມາກຳນົດໂຊນແຖວນີ້ກັນ ມັນຈະເຮັດໃຫ້ການເທຣດຂອງທຸກຄົນນັ້ນງ່າຍຂຶ້ນເນາະ, ງ່າຍຂຶ້ນເປັນກອງເລີຍ. ດຽວຂ້ອຍຈະອະທິບາຍເດີທຸກຄົນວ່າມັນນຳໃຊ້ໄວ້ເຮັດເລີເນາະ ສຳລັບເສັ້ນພວກນີ້. ທີ່ສຳຄັນເດີທຸກຄົນ ສີທຸກຄົນສາມາດແບບວ່າເລືອກປ່ຽນເອງໄດ້, ແຕ່ຂ້ອຍແນະນຳເນາະ ບໍ່ຕ້ອງໄປປ່ຽນຫຍັງເລີຍທັງນັ້ນ, ມີແຕ່ເຮັດຕາມທີ່ຂ້ອຍບອກແລ້ວກໍແລ້ວ. ໂອເຄ ດຽວຂ້ອຍຂະຫຍາຍໂຊນແປັບ ປະມານນີ້ທຸກຄົນ. ບໍ່ວ່າຈະເປັນຊ່ວງໄຊເວ ຫຼືວ່າເປັນຊ່ວງເທຣນເນາະ ຂາຂຶ້ນຂາລົງ ສາມາດນຳໃຊ້ໄດ້ໂຕນີ້ເດີ. ເວລາທີ່ເຮົາຂີດກຳນົດເນາະທຸກຄົນເນາະ ໃຫ້ທຸກຄົນສັງເກດກໍຄືຫ້ອງໂຕສີດຳໆນີ້ ກໍຄືມັນຈະຕ້ອງຂະໜານກັບແທ່ງທຽນເປັນແບບນີ້ເດີທຸກຄົນເດີ. ແທ່ງທຽນທີ່ມັນຂຶ້ນລ່າສຸດປະມານສ່ຳນີ້ເລີຍ ເອີ້ນວ່າພໍດີ ພໍງາມ ພໍເໝາະເນາະທຸກຄົນເນາະ. ດຽວຂ້ອຍຈະມາອະທິບາຍເດີ ໃຫ້ທຸກຄົນເຂົ້າໃຈແບບງ່າຍໆ. ໂອເຄ ໃຫ້ທຸກຄົນສັງເກດເນາະ ມັນຈະມີແມ່ນບໍ່? ອັນນີ້ຫ້ອງທີໜຶ່ງ ຫ້ອງທີສອງ ສາມ ສີ່ ຫ້າ ຫົກ ເຈັດ ແລ້ວກະແປດ. ເອົາແຕ່ສະເພາະແປດຫ້ອງນີ້ພໍ. ດຽວຂ້ອຍຈະມາບອກເນາະວ່າ ໂຊນເລີທີ່ເຮົາຈະຂາຍ ໂຊນເລີທີ່ເຮົາຈະຊື້ເນາະທຸກຄົນເນາະ ເພື່ອຄວາມໝັ້ນໃຈສູງສຸດ. ກໍຄືຄັນສົມມຸດເນາະ ແທ່ງທຽນນີ້ນະ ສົມມຸດວ່າແທ່ງທຽນເດີທຸກຄົນເດີ ມັນແລ່ນຂຶ້ນມາເນາະ ສົມມຸດວ່າມັນມາແຕະກັບຫ້ອງໂຕສີແດງນີ້ ຢູ່ລະຫວ່າງຫ້ອງສີແດງເນາະ ເຮົາຈະໄດ້ຂາຍທຸກຄົນເນາະ. ແລ້ວກະຫ້ອງໂຕສີສົ້ມນີ້ນະ ອັນນີ້ກະຈະໄດ້ຂາຍຄືດຽວ ເຮົາຈະເລີ່ມຂາຍ. ແຕ່ວ່າມາທາງລຸ່ມນີ້ຈະໄດ້ຊື້ເນາະ, ມາທາງລຸ່ມນີ້ເຮົາຈະໄດ້ຊື້ເດ. ອັນນີ້ກະຊື້ ຊື້ໝົດສອງຫ້ອງ ສາມຫ້ອງ ຊື້ໝົດ. ແລ້ວມາຫ້ອງສີດຳນີ້ເຮົາຈະໄດ້ຂາຍອີກ ເຮົາຈະໄດ້ຂາຍອີກເນາະ. ແລ້ວມາບ່ອນນີ້ ຫ້ອງນີ້ເຮົາຈະໄດ້ຊື້ ຫ້ອງນີ້ນະ ໄດ້ຊື້ໝົດ. ວ່າແຕ່ມັນແລ່ນໃນກອບໂຕສີຟ້ານີ້ ຫ້ອງສີຟ້າ ມາທາງນີ້ເຮົາຈະໄດ້ຂາຍເດ. ອັນນີ້ໃຫ້ທຸກຄົນຈື່ໄວ້ເນາະ, ຂ້ອຍຈະເທຣດເປັນແບບນີ້ລະ ເພາະວ່າໃນຄລິບນີ້ຂ້ອຍກະຊິມານຳໃຊ້ໃຫ້ເບິ່ງພ້ອມ ໃຫ້ທຸກຄົນເບິ່ງແຕ່ລະຫ້ອງ ຫ້ອງເລີແດ່ທີ່ມັນຊື້ ຫ້ອງເລີແດ່ທີ່ຂາຍ ກຳນົດຊັດເຈນ. ເຈົ້າຈະເຈີກຣາຟໄຊເວ ເຈົ້າຈະເຈີຊ່ວງເທຣນ ເຈົ້າຈະບໍ່ພາດຫຼາຍແນ່ນອນເນາະ. ດຽວມາເບິ່ງຄລິບຕົວຢ່າງກັນເລີຍເນາະ. ອັນນີ້ກະເປັນການອະທິບາຍແບບຄ່າວໆ ໃຫ້ທຸກຄົນໄດ້ຮູ້ວ່າເຄື່ອງມືທີ່ເຮົານຳໃຊ້ນີ້ມັນເປັນໂຕເລີ. ສຳລັບໃນຄລິບນີ້ເນາະ ຂ້ອຍກະຊິມາແນະນຳເທັກນິກວ່າເລື່ອງການຕີເສັ້ນແນວຮັບແນວຕ້ານເນາະ. ສຳລັບຄົນທີ່ຢາກຮຽນ ຂ້ອຍໄດ້ສອນລະອຽດແລ້ວໃນຄລິບບົດຮຽນ, ແຕ່ວ່າໃນຄລິບນີ້ຂ້ອຍມານຳໃຊ້ໃຫ້ເບິ່ງຊື່ໆເນາະ, ອາດຈະບໍ່ໄດ້ເອີ້ນວ່າຂີດສອນແນະນຳວ່າ ຂີດແບບເລີແບບເລີ, ມີແຕ່ມາອະທິບາຍໃຫ້ຟັງ. ສຳລັບຄົນທີ່ຢາກຮຽນກະຈຶ່ງມາເປັນເທຣດເດີສັງກັດກຸ່ມຂ້ອຍເອົາເນາະ, ໄດ້ຮຽນແນ່ນອນ ບໍ່ຕ້ອງຢ້ານວ່າຈະບໍ່ໄດ້ຮຽນ. ຕອນນີ້ຂ້ອຍກໍໄດ້ຂີດແນວຮັບແນວຕ້ານຮຽບຮ້ອຍແລ້ວເນາະ. ແນວຮັບຄືເສັ້ນສີຂຽວ ເຊິ່ງຂ້ອຍຈະແທນວ່າເປັນພື້ນເຮືອນເນາະ, ເປັນພື້ນເຮືອນທຸກຄົນ. ສ່ວນແນວຕ້ານເສັ້ນສີແດງຈະເປັນເພດານເດີທຸກຄົນເດີ, ເປັນເພດານ. ກາບຄືໝາກບານເນາະ, ຄືໝາກບານທີ່ມັນແບບຕົກ ກິ້ງໄປກິ້ງມາ ເດັ່ນໄປເດັ່ນມາ ເປັນແບບນີ້. ແລະ ບາດນີ້ວ່າເລື່ອງໂຊນເນາະ ທີ່ເຮົາຊິຊື້ ຫຼືວ່າຂາຍເດີທຸກຄົນເດີ. ວ່າເລື່ອງໂຊນເນາະ, ໂຊນທີ່ເຮົາຈະຂາຍກໍຄືມັນຈະເປັນສະເພາະໂຊນທາງເທິງນີ້ເດີ, ເຊິ່ງມັນເປັນສີແດງແຈ້ເລີຍເນາະ. ແລ້ວກະໂຕທາງລຸ່ມທີ່ເປັນສີສົ້ມ ບ່ອນນີ້ເຮົາກະຂາຍໄດ້ເນາະ, ເຮົາສາມາດຂາຍໄດ້ຄືດຽວ ຄັນກາບມັນແລ່ນຢູ່ລະຫວ່າງນີ້. ແລ້ວສຳລັບໂຕສີຂຽວເນາະ ກໍຄືຫ້ອງໂຕນີ້ລົງມານີ້ນະ, ສາມຫ້ອງນີ້ ນີ້ຄືໂຊນທີ່ເຮົາຊື້. ແລ້ວມາຫ້ອງວ່າງໆທີ່ເປັນຫ້ອງສີດຳ ອັນນີ້ກໍເປັນໂຊນທີ່ເຮົາຈະຂາຍເນາະ. ແລ້ວກະມາໂຊນໂຕສີຟ້າເຮົາຊື້ເດີທຸກຄົນເດີ, ງ່າຍໆແນວນີ້ເລີຍ ບໍ່ໄດ້ມີເລີຊັບຊ້ອນເນາະ. ແລ້ວກະນຳໃຊ້ໄດ້ຈິງໄດ້ອີກທຸກຄົນ. ມາ ເຮົາກະມາເລີ່ມກັນເລີຍເນາະທຸກຄົນເນາະ. ເບິ່ງດູກາບຊ່ວງນີ້ຢູ່ໃນໂຊນທີ່ເຮົາຂາຍເນາະ, ຂ້ອຍຂາຍໄປເລີຍ ແບບບໍ່ລັງເລເລີຍທັງນັ້ນເນາະ, ຂາຍໄປກ່ອນ 3 ຫຼຽນ. ງົບທີ່ຂ້ອຍໃຊ້ 610 ຫຼຽນ. ດັ່ງທີ່ຂ້ອຍບອກວ່າງົບຖືວ່າສຳຄັນ, ຄັນເຈົ້າຢາກຫາເງິນກັບມັນໄດ້ແທ້ໆ, ງົບນ້ອຍ ໂອກາດເຈົ້າກໍນ້ອຍ, ງົບຫຼາຍ ໂອກາດເຈົ້າກໍຫຼາຍ, ແຕ່ວ່າເຈົ້າຕ້ອງເດີນເງິນໃຫ້ເປັນ. ບໍ່ແມ່ນວ່າມີງົບ 600 ຫຼຽນ ຈະເດີນໄມ້ລະ 20 ໄມ້ລະ 30 ເຮັດອັນນັ້ນກໍບໍ່ໄດ້ເນາະ. ໂອເຄ ຕອນນີ້ ໂອ້ໂຫ ກາບເອີ້ນວ່າທະລຸເນາະ, ກາຍເສັ້ນໂຕນີ້ມາລະ. ວິທີຮັບມືຄືແນວເລີເນາະ ກໍຄືຂາຍມັນອີກບາດໜຶ່ງເນາະ ບໍ່ຕ້ອງວິຕົກກັງວົນ. ຄັນສົມມຸດມັນຈະເກີດເທຣນແທ້ໆ ຄ່ອຍວ່າກັນ ດຽວຂ້ອຍຫາກຈະບອກເນາະວ່າ ຈະຮັບມືແນວເລີ. ແຕ່ຕອນນີ້ຄັນກາຟຍັງຢູ່ໂຊນອັນນີ້ ຍັງຂາຍໄດ້ຢູ່. ເມື່ອກີ້ຂ້ອຍໄປ 3 ຫຼຽນ ບັດນີ້ຂ້ອຍໄດ້ໄປເປັນ 7 ຫຼຽນ. ຄັນມາຢູ່ໃນກຸ່ມຂ້ອຍ ບໍ່ຕ້ອງຢ້ານວ່າສູເຈົ້າຈະບໍ່ໄດ້ຮຽນເນາະ ຮຽນແບບບໍ່ຫວັ່ນບໍ່ໄຫວ. ຂ້ອຍມີບົດຮຽນແບບເຕັມຄາລາເບວ ສຳຄັນວ່າເຈົ້າຈະຮຽນບໍ່ສ່ຳຫັ້ນ. ໂອເຄ ຂາຍໄປແລ້ວເນາະ ກໍປັບເງິນໄວ້ 15. ຮອບນີ້ຂ້ອຍຈະເກັບກຳໄລເພື່ອໄດ້ 30 ຫຼຽນ. ຮອບນີ້ນະ ໄດ້ 30 ຫຼຽນ ຄືຂ້ອຍພໍ ຂ້ອຍຢຸດເລີຍເນາະ. ຄັນເດີນເງິນແບບນີ້ ໂອກາດຂ້ອຍມີຫ້າໄມ້ເດີທຸກຄົນເດີ ຂ້ອຍມີໂອກາດແຕ່ຫ້າໄມ້. ແຕ່ວ່າງົບ 312 ຫຼຽນ ທີ່ຈິງມັນເດີນໄດ້ແປດໄມ້ ຄັນເດີນເງິນ 1249. ແຕ່ວ່າອັນນີ້ຂ້ອຍເດີນແບບ 375 ຂ້າມອໍເດີເນາະ ແລ້ວກະເດີນເງິນແບບຄູນແບບ ເພື່ອມັນເຮັດກຳໄລໄວໆນະ. ຄວາມສ່ຽງທີ່ຂ້ອຍຕ້ອງແລກກໍຄືໂອກາດຂ້ອຍຈະໜ້ອຍລົງເນາະ. ແຕ່ວ່າສຳລັບຂ້ອຍ ຄືຂ້ອຍໝັ້ນໃຈຢູ່ແລ້ວວ່າຈະບໍ່ລ້າງພອດເນາະໃນຮອບນີ້. ເຮົາກໍເບິ່ງກາຟໄປນຳດຽວກ່ອນ. ຕອນນີ້ຄືແທ່ງທຽນຍັງຢູ່ໃນໂຊນທີ່ເຮົາສາມາດຂາຍໄດ້ຢູ່ເນາະ. ຄັນຊິຊື້ເດ ກໍຕໍ່ເມື່ອມັນລົງມາແຖວເສັ້ນຫ້ອງຕົວສີຂຽວນີ້. ສຳລັບອໍເດີນີ້ຂ້ອຍຈະຂາຍໄປຕໍ່ເນາະ. ຄ່ອຍໆຄູນອັນນີ້ໄປເລີຍ. ຄືການເທຣດເນາະທຸກຄົນເນາະ ມັນຄືການເອົາເງິນຫາເງິນ, ເອົາເງິນຄົນທີ່ໃຈຮ້ອນ ແລ້ວກະປະສົບການບໍ່ມີ, ເອົາເງິນຂອງຄົນທີ່ໂລບໄປໃຫ້ກັບຄົນທີ່ມີປະສົບການ ແລ້ວກະມີວິໄນຫຼາຍພໍທີ່ຈະຫັກຫ້າມໃຈຕົວເອງເນາະ. ຄົນທີ່ນິ່ງກວ່າຖືວ່າມີໂອກາດທີ່ຈະຊະນະຕະຫຼາດຫຼາຍກວ່າ. ຄົນທີ່ໃຈຮ້ອນ ໂອກາດທີ່ຈະຊະນະຕະຫຼາດນີ້ຍາກ ແລ້ວກະໂອກາດທີ່ຈະລ້າງພອດກໍມີສູງອີກເນາະ. ໂອເຄ ໂອ້ ມັນຍັງມີການແບບກັບໂຕ ຫຍໍ້ໂຕເຮົາເຮັດຢູ່ເນາະ ກໍບໍ່ເປັນເລີຍ. ອັນນີ້ກໍເປັນພຽງອໍເດີທີສອງທີ່ເຮົາພາດ ເອີຍ ອໍເດີທີສາມແລ້ວບັດນີ້. ໂອ້ໂຫ ອໍເດີທີສາມແລ້ວ. ມາ ໄມ້ນີ້ກໍໄດ້ໄປເປັນ 35 ເນາະ. ສຳລັບອໍເດີນີ້ຂາຍໄປເລີຍ ບໍ່ຕ້ອງຢ້ານ. ຄູນເງິນໄດ້ທັງທີ ບໍ່ຕ້ອງຢ້ານເນາະ, ໃຊ້ຄຳນີ້ເລີຍວ່າບໍ່ຕ້ອງຢ້ານ. ສຳຄັນວ່າເຈົ້າຕ້ອງໃຊ້ໃຫ້ມັນເປັນ ຄຳວ່າເທັກນິກ. ເຈົ້າໃຊ້ເທັກນິກເປັນລະ ບໍ່ຕ້ອງຢ້ານທີ່ຈະລ້າງພອດ. ໜຶ່ງ ເຂົ້າໃຈເລື່ອງເທັກນິກວ່າຈຸດອ່ອນຈຸດແຂງຄືເລີ. ສອງ ມີງົບ. ນີ້ຄືສິ່ງທີ່ສຳຄັນງ່າຍໆເລີຍ. ເຈົ້າຈະເກັ່ງສ່ຳເລີກະຢ່າ ບໍ່ມີງົບກະເທຣດບໍ່ໄດ້. ເຈົ້າຈະເກັ່ງສ່ຳເລີກະຢ່າ ງົບໜ້ອຍ ໂອກາດເຈົ້າກໍໜ້ອຍ, ໂອກາດທີ່ເຈົ້າຈະລ້າງພອດກໍມີສູງຄືເກົ່າ. ມັນຈະເປັນແບບນັ້ນ. ຈະມີອັນເລີກາຣັນຕີໄດ້ວ່າເຮົາຈະເທຣດຊະນະທຸກໄມ້, ເຮົາຈະເທຣດຊະນະທຸກຮອບ, ເຮົາຈະໄດ້ກຳໄລທຸກຮອບ ຄັນງົບເຈົ້າບໍ່ຫຼາຍ. ງົບເຈົ້າ 5 ຫຼຽນ ສົມມຸດວ່າເຈົ້າຈະໄດ້ກຳໄລເນາະ, ຢາກເອົາກຳໄລມື້ໜຶ່ງ ມື້ລະ 3 ຫຼຽນ ສົມມຸດວ່າ ຫຼືວ່າຈະເອົາແບບກຳໄລມື້ລະ 5 ຫຼຽນ, ງົບ 5 ຫຼຽນ ເອົາກຳໄລມື້ລະ 5 ຫຼຽນ. ແລ້ວເຈົ້າຈະຫວັງວ່າເທຣດເນາະ 10 ມື້ ປັ້ນຈາກ 5 ຫຼຽນເປັນ 50 ຫຼຽນ, 20 ມື້ກະເປັນ 100 ຫຼຽນ. ອັນນີ້ຂ້ອຍຄິດວ່າພັກກ່ອນເນາະ. ອໍເດີນີ້ໄດ້ຊື້ແລ້ວເດີທຸກຄົນ. ໄປ 10 ຫຼຽນແລ້ວເນາະ ອໍເດີນີ້, ອໍເດີນີ້ໄດ້ຊື້ແລ້ວເນາະ. ຄືການເທຣດເດີທຸກຄົນເດີ, ດັ່ງທີ່ຂ້ອຍບອກວ່າມັນເປັນການເອົາເງິນໄປຫາເງິນ. ມັນບໍ່ມີທາງທີ່ເຈົ້າຈະເອົາເງິນ 10 ຫຼຽນ 20 ຫຼຽນ ແບບມາຫາເງິນໄດ້ມື້ລະເທົ່ານີ້ເທົ່ານັ້ນສະໝ່ຳສະເໝີ, ມັນເປັນໄປບໍ່ໄດ້. ເອົາຄວາມຈິງມາວ່າເລີຍ, ຄົນທີ່ບອກວ່າເປັນໄປໄດ້ນີ້ ສະແດງວ່າເຂົາກຳລັງຕົວະເຈົ້າຢູ່, ເຂົາກຳລັງຂາຍຝັນໃຫ້ເຈົ້າ, ຍົວະໃຫ້ເຈົ້າເຂົ້າໄປເທຣດ. ເພາະວ່າວົງການນີ້ເນາະ ມັນມີທັງດ້ານດີແລະກໍບໍ່ດີ, ມັນກໍຂຶ້ນກັບຄົນນັ້ນແຫຼະ. ມັນຂຶ້ນກັບດວງສູເຈົ້າວ່າສູເຈົ້າຈະໄປເຈີຄົນແບບເລີ, ເຂົາຈິງໃຈຕໍ່ເຈົ້າບໍ່, ເຂົາເອົາຄວາມຈິງມາວ່າຕໍ່ເຈົ້າບໍ່, ຫຼືວ່າເຂົາຈະເອົາແຕ່ດ້ານເລີດ້ານໜຶ່ງມາວ່າໃຫ້ເຈົ້າຟັງ, ລະເອີ້ນວ່າເຮັດໃຫ້ເຈົ້າແບບເຄີ້ມຕາມ, ຄ້ອຍຕາມ, ລະກະເກີດຄວາມໂລບ, ເກີດຄວາມມັກງ່າຍ, ເກີດຄວາມຢາກລອງ. ມັນເປັນອັນນີ້ໄດ໋ທຸກຄົນ. ອໍເດີນີ້ເຫັນບໍ່? ແທ່ງທຽນເນາະ ມັນຂຶ້ນມາໂຊນນີ້, ຄືມັນເປັນໂຊນທີ່ຂ້ອຍຕ້ອງຂາຍເນາະ, ຂ້ອຍກໍຂາຍໄປເລີຍ. ຊ່ວງນີ້ມັນຍັງໄຊເວເນາະ, ຄັນມັນເກີດເທຣນ, ຄັນສົມມຸດມັນເກີດເທຣນແທ້ ຂ້ອຍຫາກມີວິທີຮັບມື, ແຕ່ກໍເບິ່ງໄປເນາະ, ເພາະວ່າອັນນີ້ກໍບໍ່ຮູ້ວ່າມັນຈະເກີດເທຣນຕອນເລີ. ຕອນນີ້ເຮົາເທຣດຕາມແຜນທີ່ເຮົາວາງໄວ້ທຳອິດກ່ອນຊື່ໆ, ຕອນນີ້ນະ ກໍເບິ່ງໄປນຳດຽວເນາະ, ຂ້ອຍກໍບໍ່ຮູ້ດອກມັນຈະເກີດເທຣນຕອນເລີນະ, ແຕ່ວ່າຈະເບິ່ງລັກສະນະການຂຶ້ນລົງຂອງມັນເອົາວ່າມັນຈະເປັນແນວເລີ. ເດີ ເມື່ອກີ້ໄປ 10 ຫຼຽນເນາະ, ຄືຮອບນີ້ດັ່ງທີ່ຂ້ອຍບອກ ໄດ້ກຳໄລ 30 ຫຼຽນ ຄືຂ້ອຍຢຸດເລີຍ, ໄດ້ 30 ຫຼຽນປຸບຢຸດເລີຍ. ຄືອໍເດີເມື່ອກີ້ຂ້ອຍໄປເປັນ 10 ຫຼຽນເນາະ, ພໍຊະນະ 10 ຫຼຽນ ຂ້ອຍກະໄປ 10 ຫຼຽນຄືເກົ່າ ຫຼືວ່າຈະໄປ 3 ຫຼຽນກໍໄດ້, ແຕ່ວ່າໄມ້ນີ້ຂ້ອຍບໍ່ໄດ້ຊະນະແມ່ນບໍ່, ຂ້ອຍກະຈະໄປ 30 ຫຼຽນບາດດຽວເລີຍ, ຟາດເລີຍເນາະ ໄມ້ນີ້ເນາະ 30 ຫຼຽນ. ອໍເດີນີ້ຂາຍເລີຍ, ຂາຍໄປເລີຍເນາະ 30 ຫຼຽນ. ເພາະວ່າມັນຍັງຢູ່ໂຊນນີ້ເດ້, ໂຊນນີ້ຄືເຮົາສາມາດຂາຍເນາະ, ເຮົາສາມາດຂາຍໄດ້. ຖາມວ່ານຳທຸກໄມ້ໄດ້ບໍ່? ນຳໄດ້ທຸກຄົນ, ແຕ່ວ່າງົບຕ້ອງເຖິງ, ເຈົ້າຕ້ອງມີໂອກາດຢ່າງໜ້ອຍແປດໄມ້ເນາະ, ແປດໄມ້ໃຊ້ງົບເທົ່າໃດ? 312 ຫຼຽນ, ບໍ່ແມ່ນວ່າຈະໃຊ້ງົບ 600 ປາຍ. ທີ່ຈິງງົບ 600 ປາຍ ຂ້ອຍສາມາດຄູນເງິນໄດ້ເກົ້າໄມ້, ແຕ່ວ່າ ຂ້ອຍຕ້ອງເດີນເງິນ 1 2 4 9 ເນາະ, ບໍ່ແມ່ນເດີນໄມ້ລະ 10 ໄມ້ລະ 20. ແຕ່ອັນນີ້ແບບຂ້ອຍກະໝັ້ນໃຈເດ້ວ່າ ຂ້ອຍຈະບໍ່ລ້າງພອດເນາະໃນຮອບນີ້, ເນັ້ນເກັບກຳໄລແບບຊົວໆຫັ້ນນະທຸກຄົນ. ເນັ້ນຊົວດີກວ່າເນາະ, ຈະເດີນໄມ້ລະ 100 ເຮັດອັນນັ້ນບໍ່ໄດ້, ບໍ່ເຮັດ, ບໍ່ຕ້ອງໄປເຮັດ, ແລ້ວກະບໍ່ຕ້ອງເອົາໄປເປັນແຮງບັນດານໃຈເດີນເງິນແບບນັ້ນນະ. ຈັກໜ້ອຍພາດມາລະຈິຍິ້ມແຫ້ງຫົວບໍ່ອອກ, ຈິໄຫ້ກະໄຫ້ບໍ່ອອກອີກ. ໂອເຄ ຕອນນີ້ໄດ້ກຳໄລມາເນາະ, ເອີ້ນວ່າ ໂອ້ໂຫ ຕາມເປົ້າລະ ເກີນເປົ້າດ້ວຍຊ້ຳ 36 ຫຼຽນ. ແຕ່ຂ້ອຍຈິເທຣດໄປອີກໄມ້ໜຶ່ງເນາະທຸກຄົນເນາະ. ອໍເດີນີ້ຂ້ອຍຈະຂາຍໄປຕໍ່ກ່ອນ ຫຼືວ່າຈິເທຣດຍາວໆກໍໄດ້ເນາະໃນຄລິບນີ້. ທຸກຄົນຈະໄດ້ແບບຮູ້ວ່າຂ້ອຍຮັບມືແນວໃດໃນຊ່ວງແຕ່ລະສະຖານະການ. ໂອເຄ ນີ້ເນາະ ຄືໂຊນແບ່ງຊັດເຈນລະ. ເຫຼືອນັ້ນກະເທຣດຕາມແຜນຢ່າງດຽວລະພໍ, ບໍ່ຕ້ອງໄປຄິດອະເລີຫຼາຍການເທຣດນະ, ບໍ່ຕ້ອງໄປເຂົ້າໃຈຫຼັກການເລີຍທີ່ມັນແບບສະຫຼັບຊັບຊ້ອນ. ຂ້ອຍນີ້ເນັ້ນອະເລີທີ່ມັນແບບງ່າຍໆ ແລ້ວກະເຂົ້າໃຈງ່າຍເນາະ. ຂ້ອຍນະບໍ່ໄດ້ມັກຍາກ, ອະເລີທີ່ສາມາດອະທິບາຍໃຫ້ເຂົ້າໃຈງ່າຍໆໄດ້ ແລ້ວຂ້ອຍພະຍາຍາມເລີຍ. ຄືດັ່ງທີ່ຂ້ອຍບອກເນາະ, ຄືແນວຮັບແນວຕ້ານນະ ກ່ອນທີ່ທຸກຄົນຈະເຂົ້າໃຈກໍບໍ່ແມ່ນງ່າຍເດ້. ຄັນຊຸມເຈົ້າແບບໄປຟັງອະເລີທີ່ມັນແບບເປັນຫຼັກການເກີນໄປ, ເອົາຫຼັກການຂ້ອຍໄປເນາະ, ກໍຄືແນວຕ້ານເສັ້ນສີແດງນະ ມັນເປັນເພດານເຮືອນເນາະ. ອໍເດີນີ້ຂາຍໄປກ່ອນ 10 ຫຼຽນ. ແນວຮັບກໍຄືເສັ້ນໂຕສີຟ້າ, ມັນກໍຄືພື້ນເຮືອນ. ງ່າຍໆເລີຍ, ກາຟຄືໝາກບານທີ່ມັນແບບວ່າເດ້ງໄປເດ້ງມາເນາະ, ເດ້ງຂຶ້ນເດ້ງລົງ. ເທົ່ານັ້ນ, ເຈົ້າຈິນຕະນາການເປັນແບບນີ້, ເຈົ້າເຂົ້າໃຈເລີຍ. ຂ້ອຍໃຊ້ຄຳສັບແບບບ້ານໆເນາະ, ບໍ່ໃຊ້ຫຼັກກອກຫຼັກການອະເລີທັງນັ້ນ. ເຮັດໃຫ້ຄົນເຂົ້າໃຈຍາກຊື່ໆ, ສັບສົນຊື່ໆ. ເອົາຄຳສັບບ້ານເຮົາແຫຼະມາວ່າເນາະ, ຕາມຄວາມເຂົ້າໃຈເຮົາ, ແລ້ວກະອະທິບາຍໃຫ້ຄົນອື່ນເຂົ້າໃຈແບບດຽວກັບເຮົາ ແນວນີ້ນະ. ອໍເດີນີ້ກະອອກເປັນແທ່ງສະເໝີ, ແຕ່ວ່າໃນຮອບນີ້ໂດຍລວມຖືວ່າດີເລີຍ, ເພາະວ່າຂ້ອຍໄດ້ກຳໄລ 45 ຫຼຽນເນາະ, ຖືວ່າດີລະ. ດຽວອໍເດີນີ້ກະຈະປັບເງິນເນາະ, ກະບໍ່ໄປຫຼາຍລະທຸກຄົນ, ບໍ່ກ້າໄປຫຼາຍລະ, ຂ້ອຍກະຊິໄປແຕ່ 3 ຫຼຽນພໍເນາະ, ເພາະວ່າໄດ້ກຳໄລຫຼາຍແລ້ວເດ້, ເຮົາກໍຕ້ອງເທຣດແບບມີກົດເກນໜ້ອຍໜຶ່ງ. ອໍເດີນີ້ຍັງຄົງຕ້ອງໄດ້ຂາຍເດີ, ອໍເດີນີ້ເນາະ, ເພາະວ່າຄືມັນຢູ່ໂຊນສອງເສັ້ນໂຕນີ້ນະ, ສີສົ້ມກັບສີແດງ, ຄືຂາຍໄປໂລດ, ເຈົ້າຂາຍໄປກ່ອນໂລດ, ບໍ່ເສຍຫາຍອະເລີ, ເພາະວ່າເຮົາຄູນເງິນເດ້ທຸກຄົນ. ການຄູນເງິນເຮົານັບແຕ່ໄມ້ທີ່ເຮົາຊະນະເນາະ, ເຮົານັບແຕ່ໄມ້ທີ່ເຮົາຊະນະ, ຊະນະໄມ້ເລີຍໄມ້ໜຶ່ງຄືເຮົາໄດ້ກຳໄລຄືເກົ່າ. ນີ້ຄືການຄູນເງິນ. ກະເບິ່ງໄປເນາະທຸກຄົນເນາະ. ໂອເຄ ອໍເດີນີ້ຄືກາຟມັນນິ່ງນະ, ນີ້ກະມີເປີເຊັນແລ້ວລະທີ່ເຮົາຊິແຈບເນາະ. ກະໄມ້ດຽວ, ໄມ້ນີ້ກະໄປ 7 ຫຼຽນ, ໄປ 7 ຫຼຽນເລີຍ. ເບິ່ງທຸກຄົນ ບາດນີ້ນະ, ເບິ່ງໂຊນ, ເບິ່ງໂຊນເນາະ, ເບິ່ງໂຊນ, ເບິ່ງວ່າແທ່ງນີ້ນະ ມັນຈະລົງໄປຮອດສ່ຳເດີ. ຄັນຍັງຢູ່ປະມານນີ້ເນາະ, ແນ່ນອນວ່າຂ້ອຍກະຈະສາມາດແບບຂາຍໄປຕໍ່ໄດ້ອີກ, ກະໄປເປັນ 7 ຫຼຽນພໍເນາະ. ອໍເດີນີ້ຂາຍໄປເລີຍ, ບໍ່ຄິດອະເລີຫຼາຍທຸກຄົນ, ວິເຄາະແຮ່ງເຈັບເສັ້ນ, ເອົາງົບເຂົ້າສູ້ຢ່າງດຽວ. ຄືອັນນີ້ຄືສະໄຕຂ້ອຍເນາະ, ບໍ່ຕ້ອງແບບມາອ່ານແທ່ງທຽນອະເລີໃຫ້ມັນຫຍຸ້ງຍາກດອກ. ເຈົ້າແບ່ງເສັ້ນອັນນີ້ຊັດເຈນວ່າ ໂຊນນີ້ເຮົາຊິຂາຍ, ໂຊນນີ້ເຮົາຊິຊື້, ເຈົ້າແບ່ງແບບຊັດເຈນ. ຄືສຳລັບສະໄຕຂ້ອຍ, ຂ້ອຍແບ່ງເປັນແບບນີ້. ຊຸມເຈົ້າກໍອາດຈະໄປປັບປ່ຽນອະເລີທີ່ມັນຄິດວ່າມັນເວີກກວ່ານີ້ຫັ້ນແຫຼະ. ຄັນສົມມຸດຊຸມເຈົ້າຄົ້ນພົບວິທີອື່ນທີ່ມັນເວີກກວ່ານີ້ເນາະ, ກໍອາດຈະໄປປ່ຽນ, ໂຊນນີ້ເຈົ້າອາດຈະຊື້ບໍ, ສົມມຸດວ່າບ່ອນນີ້ຂ້ອຍຂາຍ, ເຈົ້າອາດຈະຊື້ບໍ, ແນວນີ້ນະ. ອ້າວ ພາດເປັນອໍເດີທີສອງ, ແຕ່ວ່າຄູນເງິນດັ່ງທີ່ຂ້ອຍບອກ ມັນຊິວເນາະທຸກຄົນເນາະ, ມັນຊິວ, ບໍ່ມີອະເລີໃຫ້ກົດດັນ. ເດີນີ້ກໍຄືຈະໄດ້ຂາຍໄປຕໍ່ເນາະ 15 ຫຼຽນ, ເດີນເງິນ 3.75 ເນາະ. ໂອເຄ ຂາຍໄປລະ. ມາລຸ້ນກັນ, ຍັງຄົງສະວິງຢູ່ເນາະກາຟ, ແຕ່ກະບໍ່ກ່ຽວເລີຍດອກ, ເພາະວ່າເຮົາບໍ່ໄດ້ວິເຄາະແທ່ງຕໍ່ແທ່ງເດ້, ເຮົາວິເຄາະເປັນໂຊນເລີຍເນາະ. ອັນນີ້ນະ ເຮົາແບບກຳນົດໂຊນຊື້ໂຊນຂາຍແບບຊັດເຈນເນາະ. ໂອ້ ຕອນນີ້ເອີ້ນວ່າກາຟທະລຸອີກຄັ້ງເນາະ, ແຕ່ວ່າໄມ້ຕໍ່ໄປຂ້ອຍຍັງຂາຍອີກໄມ້ໜຶ່ງກ່ອນ. ຄັນກໍລະນີວ່າມັນຈະເປັນເທຣນແທ້ໆ ລະແມ່ນຈະຕ້ອງໄດ້ເບິ່ງໄປກ່ອນເນາະ. ມີສອງທາງໃຫ້ເລືອກ ກໍລະນີມັນເປັນເທຣນ. ໜຶ່ງ ເຮົາຈະຕາມເທຣນເລີຍ ກໍຄືຊື້ເລີຍ. ສອງ ເຮົາຈະລໍຖ້າຈົນກວ່າມັນຂຶ້ນໄປ ກະວ່າມັນສຸດລະ ເຮົາມາແບ່ງໂຊນຄືນອີກ. ເຊິ່ງໂຕນີ້ຂ້ອຍໄດ້ສອນລະອຽດຢູ່ໃນຄລິບແລ້ວທຸກຄົນ, ຢູ່ໃນຄລິບບົດຮຽນເນາະ. ເຊິ່ງຂ້ອຍກະມີແຕ່ສະເພາະຢູ່ໃນກຸ່ມຫັ້ນແຫຼະ ຄົນທີ່ຈະໄດ້ຮຽນເນາະ. ອໍເດີນີ້ຂາຍໄປກ່ອນເນາະ, ຂ້ອຍຍັງຂາຍໄປກ່ອນ. ກໍລະນີວ່າມັນຍັງຂຶ້ນໄປຕໍ່ ດັ່ງທີ່ຂ້ອຍບອກ ມີສອງທາງເລືອກ ກໍຄື ໜຶ່ງ ເຮົາຈະຕາມເທຣນໄປເລີຍ ກໍຄືຊື້ໄປເລີຍ. ສອງ ເຮົາຈະລໍຖ້າຈົນກວ່າມັນຈະຂຶ້ນແບບໄປຮອດຈຸດເລີຈຸດໜຶ່ງທີ່ເຮົາສັງເກດອາການຂອງແທ່ງທຽນວ່າ ມັນຂຶ້ນສູງສຸດສ່ຳນີ້ລະ ແຮງຊື້ນະມັນເລີ່ມອ່ອນແອລະ ແຮງຂາຍເລີ່ມມາແຊກ ເຮົາກະຈຶ່ງຈະເລີ່ມຂາຍເນາະ. ຈະເຮັດເປັນແບບນີ້ເລີຍ. ແຕ່ວ່າ ໂອ້ຍ ກາຟຊ່ວງນີ້ຂ້ອຍເຫັນລະອ່ອນແຮງ ສະວິງດ້ວຍຊ້ຳຕອນນີ້ນະ. ໂອເຄ ຢ່າງໜ້ອຍກໍອອກແທ່ງສະເໝີເນາະ ດີກວ່າເສຍ. ມາເບິ່ງກັນ. ຕອນນີ້ໂຊນທີ່ເຮົາວາງໄວ້ຖືວ່າມັນຂຶ້ນໄປທະລຸແລ້ວເນາະ, ແຕ່ວ່າຂ້ອຍຊິເບິ່ງອາການມັນໄປອີກກ່ອນ ແລ້ວຂ້ອຍຈຶ່ງຈະວາງໂຊນຄືນອີກ. ໂອ້ ຍັງຄົງຂຶ້ນແບບຕໍ່ເນື່ອງເນາະ. ຄິດວ່າໂອກາດທີ່ເກີດເທຣນກໍມີຄ່ອນຂ້າງສູງລະຕອນນີ້. ແຕ່ອໍເດີນີ້ຂ້ອຍຍັງຕ້ອງຂາຍກ່ອນເນາະ, ເພາະວ່າເຖິງຊິພາດອໍເດີນີ້ ຂ້ອຍຍັງມີອໍເດີຕໍ່ໄປທີ່ຈະແກ້ມືໄດ້. ຂ້ອຍກໍຈະເລືອກທີ່ຈະລໍຖ້າຈົນກວ່າກະວ່າແຮງຊື້ມັນເລີ່ມອ່ອນແອລະ, ບາດນັ້ນຂ້ອຍຈຶ່ງຊິດັກຂາຍເນາະ. ຄັນອໍເດີນີ້ພາດກະຢ່າມັນ, ແນວເລີກະຂາຍກ່ອນ. ແຕ່ຕອນນີ້ຫຼັກໆ ເຮົາອາດຈະໄດ້ວາງໂຊນຄືນອີກເນາະ, ເພາະວ່າຕອນນີ້ກາບມັນຂຶ້ນມາທະລຸໂຊນໂຕເກົ່າລຽບຮ້ອຍລະ. ເລີ່ມມີອາການສະວິງໜ້ອຍໜຶ່ງແລ້ວ, ເລີ່ມສັງເກດພຶດຕິກຳຂອງມັນລະ, ກໍຄືມັນເລີ່ມອ່ອນແອແລ້ວ ວ່າເລື່ອງແຮງຂາຍ, ບໍ່ແມ່ນແຮງຂາຍເນາະ, ແຮງຊື້. ໂອເຄ ອໍເດີນີ້ຂ້ອຍປັບເປັນ 75. ຈັງຫວະນີ້ຕ້ອງກ້າໆເດີທຸກຄົນ, ຕ້ອງກ້າໆ. ແຕ່ຂ້ອຍຈະເລືອກຕາມເທຣນເດີ, ເພາະວ່າມັນຂຶ້ນມາປານນີ້ແລ້ວເນາະ. ໃນເມື່ອມັນເຮັດໄດ້ປານນີ້ແລ້ວ, ຂ້ອຍກໍຊິຕາມເທຣນໄປກ່ອນໄມ້ໜຶ່ງ, ຢ້ຳວ່າໄມ້ໜຶ່ງ, ຕາມເທຣນໄປເລີຍເນາະ. ຢ່າຟ້າວດັກຂາຍ, ດັກຂາຍ ສົມມຸດມັນຫຍໍ້ໂຕລົງບໍ່ໄດ້ ກະ ໂອ້ ກິນແໜງໄດ໋. ເພາະວ່າມັນເປັນເທຣນເດ້, ເຮົາກະນຳເທຣນໄປກ່ອນໄມ້ໜຶ່ງ ບໍ່ເສຍຫາຍ. ຄັນໄມ້ນີ້ພາດ ຂ້ອຍກະຈຶ່ງແກ້ໃນໄມ້ຕໍ່ໄປເນາະ, ກະຊິໄປ 155 ຫຼຽນ, ແກ້ໄມ້ຕໍ່ໄປໄດ້ຢູ່. ແຕ່ຕອນນີ້ນຳເທຣນ. ນີ້ຄືວິທີການຮັບມືເວລາທີ່ເຮົາເທຣດຢູ່ດີໆລະ, ເຮົາວາງໂຊນຮຽບຮ້ອຍລະ, ຢູ່ໆມັນຂຶ້ນທະລຸໂຊນໄປລະເນາະ, ເຮົາກະຮັບມືເປັນແບບນີ້. ນີ້ຄືແບບທີໜຶ່ງ. ແບບທີສອງກໍຄືເຮົາອາດຈະລໍຖ້າ ບໍ່ຟ້າວອອກອໍເດີ ຈົນກວ່າແບບກະວ່າມັນຈະຂຶ້ນສຸດລະ ເຮົາຈຶ່ງອອກອໍເດີບາດດຽວ. ເຮັດອັນນີ້ມັນກະຊົວກວ່າເນາະ. ໂອເຄ ກະຊະນະເນາະ. ຕອນນີ້ໄດ້ກຳໄລຢູ່ 57 ຫຼຽນ. ເທຣດໄປຕໍ່. ອໍເດີນີ້ກະຊິປັບເງິນເນາະ ເປັນ 6 ຫຼຽນ ຫຼືວ່າ 7 ຫຼຽນ. ໂອເຄ ປັບເປັນ 7 ຫຼຽນກໍໄດ້. ຕອນນີ້ຂ້ອຍຈະນຳເທຣນກ່ອນເດີ, ຕອນນີ້ນະ ນຳຊື້ໄປກ່ອນເນາະ ຈົນກວ່າມັນຊິກັບໂຕລົງມາ ແລ້ວດຽວຂ້ອຍຈະກຳນົດໂຊນຊື້ໂຊນຂາຍອີກເທື່ອໜຶ່ງ. ຕອນນີ້ເບິ່ງເນາະວ່າແນວຕ້ານເກົ່າມັນຢູ່ເກີເນາະ. ໂອ້ ຕອນນີ້ທະລຸລະແນວຕ້ານເກົ່າ. ໂອເຄ ປະມານນີ້ມັນກະໜ້າຈະຫຍໍ້ໂຕລົງມາເນາະ. ບາດນີ້ກະຂ້ອຍຊິຍ້າຍເນາະ, ອັນນີ້ນະ ຂ້ອຍຊິຍ້າຍຂຶ້ນມາເທິງນີ້ ເຮັດເປັນແບບນີ້ເລີຍ. ໂອເຄ ກຳນົດໄວ້ສ່ຳນີ້ພໍເນາະ, ກຳນົດໄວ້ສ່ຳນີ້ພໍ. ຕອນນີ້ພໍເຮົາຍ້າຍມາເນາະ ກໍຄືເຄັດລັບກໍຄືເຮົາຕ້ອງໃຫ້ມັນຕົງເປະກັບແທ່ງທຽນທີ່ມັນເຄີຍຂຶ້ນສູງສຸດ ຫຼືວ່າລາຄາສູງສຸດຂອງມັນເນາະ. ຄືອໍເດີນີ້ຂາຍໄປກ່ອນເນາະ, ອໍເດີນີ້ຂາຍໄປກ່ອນ. ຂ້ອຍຈະຂາຍໄປກ່ອນເນາະ ເພາະວ່າແທ່ງທຽນມັນຍັງຢູ່ແບບບ່ອນທີ່ເຮົາຍັງສາມາດຂາຍໄດ້. ຂ້ອຍຈະຂາຍນັບຕັ້ງແຕ່ໄມ້ນີ້ໄປ. ອໍເດີນີ້ຂ້ອຍໄປເປັນ 10 ຫຼຽນ, ແຕ່ວ່າອໍເດີຕໍ່ໄປຂ້ອຍຈະໄປເປັນ 20 ຫຼຽນເລີຍ. ໄປເປັນ 20 ຫຼຽນເລີຍເນາະ. ແນ່ນອນວ່າຂ້ອຍຂາຍອີກຢູ່ແລ້ວ, ເຖິງມັນຈະຂຶ້ນໄປຍາວຕໍ່ ຂ້ອຍກໍຂາຍອີກ, ເພາະວ່າເຮົາມາເບິ່ງເນາະ ແນວຕ້ານເກົ່າ ລາຄາທີ່ມັນເຄີຍເຮັດສູງສຸດ ຕອນນີ້ມັນທະລຸໄປແລ້ວເນາະ, ມັນທະລຸໄປແລ້ວ. ເພາະສະນັ້ນຂາຍຖືວ່າມັນຈະເລີ່ມມີໂອກາດແລ້ວ, ເພາະວ່າກາບມັນຈະກັບເນາະ, ມັນຈະກັບໂຕ ແຮງຂາຍເນາະ. ຄືແບບທຸກຄົນຕ້ອງເຂົ້າໃຈວ່າຈຸດນີ້ນະ ມີຫຼາຍຄົນຢູ່ແລ້ວທີ່ຢາກຂາຍເນາະ, ເພາະວ່າບາງຄົນທີ່ຊື້ດອດຄອຍເກັບໄວ້ ເຂົາໄດ້ກຳໄລແລ້ວ ເຂົາກໍຮີບເທຂາຍອອກປະມານນີ້ນະ. ເພາະສະນັ້ນເວລາເຮົາຂາຍເນາະ ເຮົາກໍຈະມີໂອກາດໃນຊ່ວງນີ້ນະ. ເພາະສະນັ້ນຂ້ອຍກໍຈະຂາຍໄປກ່ອນ, ເລີ່ມຂາຍໄປເນາະ ແບບໃຈເຢັນໆ ທຸກຄົນ, ບໍ່ຕ້ອງແບບຕື່ນ ບໍ່ຕ້ອງຕະໜົກອະເລີທັງນັ້ນ, ແບບໃຈເຢັນໆ ເຮັດຊິວໆໄປໂລດເນາະ, ຊິວໆໄປ. ໄດ້ໃຊ້ເວລາແຫຼະ, ຊ່ວງແລກມັນກະຊິກົດດັນໜ້ອຍໜຶ່ງ, ແຕ່ວ່າພໍເຮົາເຄີຍແລ້ວກະເສີຍໆ. ສຳຄັນແຕ່ວ່າງົບຕ້ອງເຖິງເນາະ ກ່ອນທີ່ຈະເສີຍໆໄດ້. ຄັນວ່າງົບເຮົາໜ້ອຍ ສົມມຸດວ່າ 5 ຫຼຽນ 10 ຫຼຽນ ໂອ້ ມັນກະຢາກແບບແທບຊິສະຕິແຕກເນາະ, ມັນກົດດັນໂພດທຸກຄົນ. ໂອເຄ ຊະນະເນາະ. ອໍເດີນີ້ປັບເງິນເປັນ 10 ຫຼຽນຄືເກົ່າ. ຕອນນີ້ໄດ້ກຳໄລຢູ່ທີ່ 19 ຫຼຽນຕອນນີ້ນະ, ເອີຍ ບໍ່ແມ່ນ 59 ຫຼຽນ. ນີ້ຄືກຳໄລຂອງຂ້ອຍຕອນນີ້. ເບິ່ງແທ່ງນີ້ທຸກຄົນ, ເບິ່ງແທ່ງນີ້. ລົງມາເອີ້ນວ່າໃກ້ຄຽງເນາະ ຈຸດທີ່ເຮົາຊິຊື້. ແຕ່ອໍເດີນີ້ຂ້ອຍຈະຂາຍໄປກ່ອນເນາະ, ຂ້ອຍຈະຂາຍໄປກ່ອນ. ຄັນຊິຊື້ຕ້ອງໃຫ້ມັນແບບມາແຕະກັບໂຊນໂຕນີ້ແທ້ໆ ຈຶ່ງຊື້ ຈຶ່ງຊົວ. ຄັນວ່າລົງເພມາແຕະເທື່ອກະບໍ່ຊົວເນາະ, ມັນຍັງຢູ່ໃນໂຊນທີ່ແບບເຮົາຍັງຂາຍຢູ່ເດ້. ເພາະສະນັ້ນຂ້ອຍກໍເລີຍວ່າຂາຍໄປກ່ອນ, ເພາະວ່າມັນຍັງມີໂອກາດທີ່ຈະລົງໄປຕໍ່ອີກແທ່ງໜຶ່ງກໍເປັນໄດ້ເນາະ. ແຕ່ການເທຣດກໍບໍ່ມີເລີຍແບບ 100% ແນ່ນອນດອກ, ກໍຂຶ້ນກັບອາລົມຕະຫຼາດແມ່ນບໍ່? ເຮົາຖານະນັກເທຣດກໍມາວິເຄາະ ມາຄາດການລາຄາວ່າມັນຊິຂຶ້ນສູງກວ່າລາຄາປັດຈຸບັນທີ່ເຮົາຊື້ ຫຼືວ່າຂາຍບໍ່. ເທົ່ານີ້ການເທຣດ. ເມື່ອກີ້ພາດກໍໄປເປັນ 20 ຫຼຽນ, ຄ່ອຍໆຄູນໄປເນາະ, ຫຼືວ່າໄປເປັນ 30 ຫຼຽນກໍໄດ້, ກໍຈະໄປເປັນ 30 ຫຼຽນເລີຍ. ເພາະວ່າໝັ້ນໃຈເນາະ, ຄວາມໝັ້ນໃຈນີ້ຄືແບບ 100%, ຂ້ອຍໝັ້ນໃຈທຸກຮອບ. ເພາະວ່າເທັກນິກໂຕນີ້ຂ້ອຍອາໄສການສັງເກດຄິດຄົ້ນດ້ວຍຕົວເອງເດ້ ອາໄສການສັງເກດເນາະ. ອໍເດີນີ້ຂາຍໄປ ຕອນນີ້ໄປລະເປັນ 30 ຫຼຽນ ປັບເງິນໄວ້ 70 ຄັນພາດຄູນໄປເລີຍ ບໍ່ຢ້ານເນາະ ຄັນພາດຄູນໄປເລີຍ ບໍ່ຢ້ານ. ເຖິງມັນຈະຂຶ້ນສູງ ແຮ່ງຂຶ້ນສູງ ຄັນຂາຍກໍຍັງມີໂອກາດເນາະ ເພາະວ່າການທີ່ມັນຈະເກີດເທຣນນະ ມັນສ່ວນໜ້ອຍແທ້ໆ. ເຮົາກໍຕ້ອງສັງເກດເນາະ ດັ່ງທີ່ຂ້ອຍບອກໄປ ເຮົາຕ້ອງສັງເກດເບິ່ງວ່າມັນຈະຂຶ້ນໄປໄດ້ສູງອີກປານໃດເນາະ. ເດ້ ຄືໂຕນີ້ເຫັນບໍ່ ເມື່ອກີ້ມັນຂຶ້ນສູງມາຮອດປານນີ້ແລ້ວ ແຕ່ວ່າແຮງຂາຍເຫັນບໍ່ ມັນກໍຍັງຫຼາຍຢູ່ ກໍຍັງພະຍາຍາມແບບແຊກ ແຊກ ແຊກເຂົ້າມາເນາະ. ມັນກໍບົ່ງບອກແລ້ວວ່າ ແຮງຊື້ມັນກະກຳລັງແບບອ່ອນໂຕລົງ ແຕ່ບໍ່ໄດ້ໝາຍຄວາມວ່າມັນຈະຂຶ້ນໄປຕໍ່ບໍ່ໄດ້ເດ້ ບາງທີມັນຂຶ້ນໄປເກັບໄສ້ ແລ້ວກະທະລຸຂຶ້ນໄປເລີຍກໍມີ. ແຕ່ວ່າສຳລັບກໍລະນີນີ້ ຂ້ອຍລະແມ່ນຈະຂາຍກ່ອນເນາະ ຍັງຄົງຂາຍກ່ອນ ເພາະວ່າແຜນເຮົາກໍຄືເຮົາຍັງຂາຍ ຄັນວ່າກາບມັນຂຶ້ນກາຍໄປໂຊນນີ້ ເຮົາຍັງຂາຍ ແຕ່ວ່າຂ້ອຍຈະຂາຍໄມ້ນີ້ເປັນໄມ້ສຸດທ້າຍ. ຄັນສົມມຸດຂ້ອຍຂາຍໄມ້ນີ້ ມັນຍັງຂຶ້ນໄປຕໍ່ອີກ ໄມ້ຕໍ່ໄປຂ້ອຍອາດຈະຊື້ໄປເລີຍເນາະ ຫຼືວ່າອາດຈະເບິ່ງໄປກ່ອນ ຄັນຊົວແລ້ວຂ້ອຍຈຶ່ງຈະຂາຍ ເລີ່ມຂາຍ. ເຮັດເປັນແບບນີ້ ເຮົາກໍສັງເກດອາການແທ່ງທຽນນັ້ນແຫຼະ ແທ່ງທຽນນະ ມັນຈະບົ່ງບອກທຸກຢ່າງວ່າ ຊ່ວງນີ້ເປັນແນວໃດ ແຮງຊື້ແຮງຂາຍ ຝັ່ງໃດແຂງແຮງກວ່າເນາະ. ແຕ່ວ່າຕອນນີ້ນີ້ຄືຝັ່ງຊື້ແຂງແຮງກວ່າ ບາດເລື່ອງແທ່ງທຽນ ເບິ່ງແຕ່ ຕອນນີ້ເອີ້ນວ່າແຮງຊື້ເນາະ ແຂງແຮງກວ່າ ຄັນວ່າເຮົາເບິ່ງແທ່ງທຽນ. ເພາະສະນັ້ນ ອໍເດີນີ້ ຂ້ອຍກໍຈະໄດ້ຊື້ແລ້ວເດ້ທຸກຄົນ. ຕອນນີ້ກໍປັບເງິນເນາະ 150 ຫຼຽນ ເອີຍ ບໍ່ແມ່ນ ຕ້ອງປັບເງິນ ແມ່ນລະ 150 ຫຼຽນເນາະ. ອໍເດີນີ້ຂ້ອຍຈະໄດ້ຊື້ໄປກ່ອນ ເພາະວ່າແຮງຊື້ເນາະ ມັນຄ່ອນຂ້າງແບບແຂງແຮງຢູ່ ເຮົາເບິ່ງໂດຍລວມນະ ອົງປະກອບຂອງແທ່ງທຽນເນາະ ເຮົາເບິ່ງໂດຍລວມຄືເບິ່ງຈາກຫ້າແທ່ງນີ້ທີ່ມັນຂຶ້ນມານີ້ ແຮງຂາຍມັນພະຍາຍາມຫຼາຍເທື່ອ ແຕ່ວ່າແຮງຊື້ຍັງຄົງຊະນະຢູ່. ເພາະສະນັ້ນ ຂ້ອຍຊິຊື້ໄປກ່ອນເນາະ. ຄັນສົມມຸດຂ້ອຍຊິຂາຍອີກ ກໍຕໍ່ເມື່ອວ່າມັນລົງມາແຖວໂຊນຫ້ອງໂຕສີແດງນີ້ ຂ້ອຍຈຶ່ງຈະເລີ່ມຂາຍ. ແຕ່ວ່າອັນນີ້ມັນຍັງຢູ່ເທິງຢູ່ ຊື້ໄປກ່ອນໄດ້ເນາະ. ໂອເຄ ແລ້ວກໍຊະນະໄມ້ນີ້ມາ ຕອນນີ້ໄດ້ກຳໄລເປັນ 90 ຫຼຽນ. ເຮົາພາດກໍສາມໄມ້ເນາະທຸກຄົນເນາະ ເຮົາພາດສາມໄມ້. ມາຕໍ່ກັນເລີຍ ທຸກຄົນຈະໄດ້ແບບເອົາໄປລອງປັບໃຊ້ເນາະ ຈະໄດ້ຮູ້ວ່າ ຂ້ອຍເທຣດແບບເລີແບບເລີນະ. ຄູນເງິນລະແມ່ນເຈົ້າບໍ່ຕ້ອງຢ້ານວ່າເຈົ້າຈະບໍ່ໄດ້ກຳໄລ ສຳຄັນວ່າງົບເຈົ້າເຖິງລະພໍ. ໂອເຄ ອໍເດີນີ້ເນາະ ຊື້ໄປກ່ອນໂລດແຫຼະ ອໍເດີນີ້ນະ ຊື້ໄປກ່ອນ. ຍັງບໍ່ຟ້າວເທື່ອ ຢ່າຟ້າວໄປຄິດຈຸດທີ່ຈະຂາຍເນາະ ລໍຖ້າໃຫ້ມັນເກີດເປັນແທ່ງທຽນໂຕເມີຈັກສີ່ຫ້າແທ່ງກ່ອນ ບາດນັ້ນຂ້ອຍຈຶ່ງຊິກຳນົດໂຊນອີກເນາະ. ຕອນນີ້ກໍຄືມັນເບຊັດເຈນ ແຖມມັນຍັງມີແວວທີ່ຈະເປັນເທຣນອີກເນາະ. ເບິ່ງຈາກກັນເລີຍ ຄັນສົມມຸດວ່າທຸກຄົນໃຊ້ອິນດິເຄເຕີນະ ໂດຍສະເພາະໂຕນີ້ເນາະທຸກຄົນເນາະ ໂດຍສະເພາະໂຕນີ້ ວິລລຽມເປີເຊັນ R ເນາະ ກໍຄືເດ້ ນີ້ແຫຼະ ພໍມັນເປັນເສັ້ນແບບສັກຂຶ້ນອັນນີ້ແຮງໆນີ້ ມັນມີໂອກາດທີ່ຈະເກີດເທຣນເນາະຢູ່ແລ້ວ. ໂອເຄ ໄມ້ນີ້ຊະນະມາເນາະ ຊະນະມາລະໄມ້ນີ້ນະ. ໂອເຄ ປັບເງິນອີກ ບາດນີ້ກຳນົດໂຊນໄດ້ແລ້ວເນາະທຸກຄົນເນາະ ເພາະວ່າມັນຈະຂຶ້ນຕໍ່ກັບບໍ່ໄດ້ລະ. ດຽວໄມ້ນີ້ຂາຍໄປກ່ອນ ຕາມສະເຕັບ ລາກອັນນີ້ຂຶ້ນມາ ກໍປະມານນີ້ເນາະ ຊ່ວງນີ້ນະ. ແຕ່ຂ້ອຍຈະຂະຫຍາຍກ່ອນເນາະ ຂ້ອຍໄດ້ຂະຫຍາຍກ່ອນ ຂາຍໄດ້ປະມານນີ້ ກໍຄືກຳນົດຕາມທີ່ຕົວເອງມັກຫັ້ນແຫຼະ. ເຮົາກຳນົດໂຊນຊື້ໂຊນຂາຍເນາະ ມັນຈະໄດ້ງ່າຍທຸກຄົນ. ຂ້ອຍລະແມ່ນກຳນົດປະມານນີ້ ຖືວ່າໂອເຄລະ ບໍ່ຕ້ອງມີຫຍັງເລີຍປັບແຕ່ງເພີ່ມເຕີມແລ້ວເນາະ. ໂອເຄ ເດືອນນີ້ກະວິນ ປັ້ນໄປເລື້ອຍໆ ປັບເງິນເນາະ 10 ຫຼຽນຄືເກົ່ານີ້ລະ. ເບິ່ງແທ່ງທຽນບາດນີ້ ສອງຫ້ອງນີ້ແນວເລີກະຂາຍ ຄັນມັນຍັງຢູ່ໃນໂຊນສອງຫ້ອງນີ້ເນາະ ແນວເລີຂ້ອຍກະຂາຍຢູ່ແລ້ວ. ຂາຍແນວເລີກະບໍ່ມີທາງທີ່ມັນຊິທະລຸມາຮອດລຸ່ມນີ້ເນາະ. ຄັນວ່າທະລຸມາຮອດແຖວລຸ່ມປຸບ ເລີ່ມຊື້ເດີທຸກຄົນເດີ. ສຸເຈົ້າເລີ່ມຊື້ໂລດ ສາມຫ້ອງນີ້ນະ ເລີ່ມຊື້ເລີຍ ໂອກາດມີສູງ. ອໍເດີນີ້ເບິ່ງ ກາບມັນຍັງຊິທະລຸຢູ່ເນາະ ຕອນນີ້ກະປອງທີ່ຈະໄປເອັດລາຄາເມີຕະຫຼອດ ມີແຕ່ຈິທຸບສະຖິຕິຢ່າງດຽວເນາະ ດອດຄອຍໃນຊ່ວງຕອນນີ້ນະ. ໂອເຄ ອໍເດີນີ້ກະໜ້າຈະບໍ່ມີບັນຫາແລ້ວເນາະ ເພີເຟັກເລີຍລະ ອໍເດີນີ້. ມາ ຕອນນີ້ໄດ້ກຳໄລຢູ່ປະມານ 120 ຫຼຽນຕອນນີ້ນະ. ໄປຕໍ່ເລື້ອຍໆເນາະ ເຮັດແບບພິເສດເລີຍ ຈະໄດ້ຮູ້ວ່າມັນຊິເປັນແນວເລີເນາະທຸກຄົນເນາະ. ຄືຕອນນີ້ມັນຂຶ້ນມາທະລຸລະ ຜ່ານມາເນາະ ຈາກທີ່ເຮົາສັງເກດແມ່ນບໍ່ ຄືສະເພາະໃນຮອບນີ້ນະ ພໍມັນທະລຸປຸບ ມັນຂຶ້ນໄປຕໍ່ໄດ້. ເພາະສະນັ້ນ ອໍເດີນີ້ຂ້ອຍຊິນຳຊື້ໄປກ່ອນໄມ້ໜຶ່ງ ເພາະວ່າມັນກາຍໂຊນແລ້ວ ໂຊນທີ່ເຮົາຊິຂາຍເນາະ. ນຳຊື້ໄປກ່ອນໄມ້ໜຶ່ງ ຄັນວ່າກາບມັນກັບໂຕລົງມາຢູ່ໃນໂຊນດຽວນີ້ ກະຈຶ່ງເລີ່ມຂາຍອີກ ກະບໍ່ໄດ້ເສຍຫາຍເລີຍທຸກຄົນ. ເພາະວ່າອາລົມຂອງຕະຫຼາດນະ ເປັນສິ່ງທີ່ເຮົາບໍ່ສາມາດຄວບຄຸມໄດ້ ອະເລີກະເກີດຂຶ້ນໄດ້ເນາະ. ເດ້ ເມື່ອກີ້ມັນຫຍໍ້ໂຕລົງມາເປັນແທ່ງແດງເດ້ ສຸດທ້າຍເຫັນບໍ່ ແຮງຊື້ຜັກດັນລາຄາຂຶ້ນ ເຫັນບໍ່ ອະເລີກໍເກີດຂຶ້ນໄດ້. ມັນບໍ່ມີອະເລີແບບໝັ້ນຄົງຈັກຢ່າງ ບໍ່ຕ່າງຈາກເຈີຄົນເນາະທຸກຄົນເນາະ ຈິດເຈີຄົນຄືດຽວ ຄວາມຮູ້ສຶກຄົນຄືດຽວ ມັນກໍຄ້າຍໆດຽວ. ໂອເຄ ພໍຊະນະປຸບກະກຽມປັບເງິນຄືເກົ່າ. ຕອນນີ້ລໍຖ້າເນາະ ເບິ່ງແທ່ງນີ້ ມັນຈະສາມາດລົງມາໃນໂຊນນີ້ໄດ້ບໍ່ ທີ່ເຮົາກຳນົດໄວ້ວ່າເຮົາຊິຂາຍ ແຕ່ຕອນນີ້ມັນຍັງບໍ່ເຫັນລົງມາແຕະໄດ້ເທື່ອເນາະ. ເບິ່ງ 5 ວິສຸດທ້າຍຈຶ່ງອອກອໍເດີ. ໂອເຄ ລົງມາທະລຸແລ້ວເນາະທຸກຄົນເນາະ ລົງມາແລ້ວ ເຮົາກໍຕາມຂາຍໄປເລີຍ ເຮັດເປັນແບບນີ້ລະ ຄ່ອຍໆເທຣດໄປເນາະ. ຂ້ອຍຊິປັ້ນ ທຳອິດຂ້ອຍວ່າຈະເອົາແຕ່ 30 ແຕ່ຄັນວ່າຈະເອົາແຕ່ 30 ຫຼຽນແທ້ໆ ກໍພັກແຕ່ດົນແລ້ວເນາະທຸກຄົນເນາະ. ແລ້ວກໍອາດຈະເຮັດໃຫ້ຄລິບນັ້ນມັນສັ້ນ ແລ້ວກໍທຸກຄົນກໍຈະເບິ່ງເນື້ອຫາບໍ່ຄົບຖ້ວນປານໃດ. ເພາະສະນັ້ນຂ້ອຍກໍຕັ້ງໃຈໃຫ້ເທຣດແບບຍາວໆໄປເລີຍ. ໂອເຄ ພາດໄປ ກໍບໍ່ເປັນເລີເນາະທຸກຄົນເນາະ. ຕອນນີ້ຍ້າຍມານັ່ງຢູ່ເຮືອນລະ ເມື່ອກີ້ສຽງກ້ອງໂພດເມື່ອກີ້ນະ. ອໍເດີນີ້ກໍປັບເງິນເນາະ ເປັນ 20 ຫຼຽນ. ໂອເຄ ກໍເບິ່ງບາດນີ້ ຕອນນີ້ມັນຍັງຄົງທະລຸເນາະ ມັນກາຍລະໂຊນທີ່ເຮົາຊິຂາຍ. ເພາະສະນັ້ນ ອໍເດີນີ້ຂ້ອຍກໍຈະກຽມຊື້ ເທຣດທາມເຟຣມໄລຍະສັ້ນເນາະ binary option ນະ ເຈົ້າເທຣດແບບໄລຍະສັ້ນໆ ວິເຄາະຊ່ວງສັ້ນໆ ແທ່ງຕໍ່ແທ່ງ. ເພາະສະນັ້ນ ໂອກາດທີ່ຈະໄດ້ກຳໄລຖືວ່າມີຄ່ອນຂ້າງແບບສູງ. ຄື Forex ສົມມຸດວ່າເຈົ້າຈະໄດ້ກຳໄລນະ ສົມມຸດເຈົ້າອອກອໍເດີໄປ 100 ຫຼຽນເນາະ ກ່ອນທີ່ເຈົ້າຈະໄດ້ກຳໄລນະ ມັນຕ້ອງແບບ ສົມມຸດເຈົ້າຕ້ອງຊື້ແຖວໂຊນທາງລຸ່ມນີ້ ແລ້ວກາບມັນຂຶ້ນເປັນຫຼາຍໆແທ່ງແບບນີ້ ເຈົ້າຈຶ່ງຈະເຫັນກຳໄລ. ຄັນມັນບໍ່ຂຶ້ນຫຼາຍໆແທ່ງ ເຈົ້າກໍບໍ່ເຫັນກຳໄລຈັກເທື່ອ. ແຕ່ວ່າ binary option ເນາະ ກໍຄືມັນໄດ້ໄວນະ ໄດ້ງ່າຍ ໃນຂະນະດຽວກັນກໍເສຍງ່າຍຄືດຽວ. ມັນກໍຂຶ້ນກັບຄົນເທຣດ ຄັນວ່ານຳໃຊ້ເປັນເນາະ ເທຣດເປັນ ມັນກໍເປັນເຄື່ອງມືຫາເງິນເນາະ ມັນກໍເປັນໂອກາດ. ແຕ່ຄັນວ່ານຳໃຊ້ບໍ່ເປັນ ມັນກໍເປັນວິກິດ ມັນເປັນດາບສອງຄົມເນາະ. ຄົນເສຍເງິນກັບມັນກໍຫຼາຍ ມັນບໍ່ແມ່ນແບບນ້ອຍໆ ໃນໄລຍະຜ່ານມາ. ລອງພະຍາຍາມປັ້ນເນາະ ງົບໂຕນີ້ນີ້ກໍຄືຂ້ອຍຊິພະຍາຍາມປັ້ນໃຫ້ໄປເປັນ 1000 ຫຼຽນ ລອງເບິ່ງຈະໄດ້ບໍ່. ລອງເບິ່ງ ລອງເບິ່ງ. ອໍເດີນີ້ແນ່ນອນນຳຊື້ໄປກ່ອນ ເພາະວ່າໂອກາດຈະເກີດເທຣນມັນມີສູງ ເພາະມັນຂຶ້ນທະລຸໂຊນທີ່ເຮົາແບບກຳນົດໄວ້ລະ ໂຊນນະ ໂຊນທີ່ເຮົາຊິຂາຍ ມັນຂຶ້ນທະລຸໄປແລ້ວທຸກຄົນ. ແຕ່ບາດນີ້ໂຊນທີ່ຂ້ອຍຈະຂາຍຕໍ່ໄປຄືປະມານນີ້ລະ ບາດນີ້ນະ ຂ້ອຍຈະວາງລ່ວງໜ້າປະມານນີ້ເລີຍ ແນ່ ງ່າຍໆແນວນີ້ເລີຍທຸກຄົນ. ຈະວ່າງ່າຍກໍບໍ່ງ່າຍດອກ ມັນກະຂຶ້ນກັບຄົນຮູ້ນຳໃຊ້ເນາະ. ຊຸເຈົ້າຕ້ອງອາໄສການສັງເກດ ແລ້ວກະການຈື່ຈຳ. ການເທຣດນະ ຈະອາໄສແຕ່ດວງກໍບໍ່ໄດ້ເດ້. ຄັນເຈົ້າອາໄສແຕ່ດວງ ເຈົ້າກະບໍ່ຕ່າງຈາກນັກພະນັນຄົນໜຶ່ງທີ່ເຂົ້າມາເທຣດຊື່ໆ. ຢ່າເທຣດແບບນັກພະນັນເນາະ ຕ້ອງເທຣດແບບເທຣດເດີມືອາຊີບແທ້ໆ ທີ່ເຂົາເຮັດກັນ ເຂົາເຮັດແບບເລີ ເຂົາຈະກຳນົດທຸກຢ່າງຊັດເຈນເນາະ. ແຕ່ໃນຄລິບນີ້ຄືວ່າແຫຼະ ທີ່ຈິງຂ້ອຍຄວນຢຸດຕັ້ງແຕ່ໄດ້ກຳໄລ 30 ຫຼຽນຕາມເປົ້າລະ. ແຕ່ອັນນີ້ຂ້ອຍກະຢາກໃຫ້ທຸກຄົນແບບເບິ່ງຍາວໆເນາະ ຈະໄດ້ແບບເຕັມອີ່ມ ຈະໄດ້ເບິ່ງວ່າມັນຊິພາດສູງສຸດຈັກໄມ້ວະ ປະມານນີ້ນະ. ຄັນວ່າເຮົາຊິເທຣດໃຊ້ເທັກນິກໂຕນີ້ ອັນນີ້ຖືວ່າເປັນການວິເຄາະເອງແດ່ເນາະ ແລ້ວກະປະສົມປະສານກັບເຮົາວາງຈຸດທີ່ເຮົາຊິຊື້ຊິຂາຍ ທີ່ມັນແບບເຮັດໃຫ້ມັນງ່າຍນະ. ເວລາທີ່ເຈົ້າຈະອອກອໍເດີ ມັນມີຄວາມໝັ້ນໃຈເນາະທຸກຄົນເນາະ. ຕອນນີ້ກໍ ໂອ້ 30 ຫຼຽນ ໄມ້ນີ້ກໍໜ້າຈະພາດເນາະ ກະບໍ່ເປັນເລີຍ ກຽມ 70 ຫຼຽນ ໄມ້ຕໍ່ໄປໃສ່ແນ່ນອນ. ໂອເຄ ຕອນນີ້ທະລຸອີກແລ້ວ ທະລຸອີກແລ້ວ. ກຳນົດຄືນ ເອົາແຕ່ໃສ່ ເອົາແຕ່ໃສ່ ປະມານນີ້ເລີຍ ປະມານນີ້ພໍ. ຄັນມັນຈະຂຶ້ນໄປຕໍ່ຄ່ອຍກຽມຊື້ ແຕ່ອັນນີ້ມັນລົງມານີ້ຂ້ອຍກໍຂາຍໄປກ່ອນ 70 ຫຼຽນ ອໍເດີນີ້ຂາຍໄປ. ຄັນສົມມຸດວ່າແທ່ງລໍຖ້າເນາະ ມັນຂຶ້ນທະລຸໂຕນີ້ໄປ ຂ້ອຍກໍຊິຊື້ເລີຍເດ້ ຂ້ອຍຈະບໍ່ຂາຍ ຂ້ອຍຈະຊື້ເລີຍເນາະ. ຂ້ອຍວາງຊັດເຈນແລ້ວ ກຳນົດຊັດເຈນລະ ແຖມທຸກຄົນຍັງສາມາດເຫັນໄດ້ພ້ອມວ່າ ເຮັດເລີຂ້ອຍຈຶ່ງຊື້ ເຮັດເລີຂ້ອຍຈຶ່ງຂາຍ. ມັນເປັນການປະສົມປະສານ ດັ່ງທີ່ຂ້ອຍບອກ ວິເຄາະເອງແດ່ ແລ້ວກະກຳນົດຕາຍໂຕແດ່ ບໍ່ຕ່າງຈາກເທຣດຕາມອິນດິເຄເຕີ ຫຼືຕ່າງໆເລີຍທຸກຄົນ ບໍ່ຕ່າງດຽວເນາະ. ໂອເຄ ອໍເດີນີ້ກໍວິນມາ ບໍ່ມີບັນຫາເນາະ. ແລ້ວບາດນີ້ເບິ່ງແທ່ງລໍຖ້າແທ່ງນີ້ ມັນຂຶ້ນມາທະລຸແລ້ວ ເຫັນບໍ່? ເພາະສະນັ້ນ ອໍເດີນີ້ບໍ່ຄຶດອະເລີເລີຍ ຊື້ໄປ ຊື້ໄປໂລດ ມັນຂຶ້ນມາທະລຸ. ໂອກາດທີ່ມັນຈະຂຶ້ນໄປຕໍ່ມີສູງເນາະ. ພໍເຮົາເບິ່ງໄລຍະໜຶ່ງແລ້ວກະ ທີ່ຈິງທຸກຄົນສາມາດເຮັດອັນນີ້ໄດ້ເດ້. ພໍກາບມັນຂຶ້ນສູງ ກຳນົດເລີຍ ໂຊນຂາຍປະມານເລີຍ ຂ້ອຍຈະກຳນົດລ່ວງໜ້າປະມານນີ້ ປະມານນີ້ເລີຍ ກຳນົດລ່ວງໜ້າໄວ້ແລ້ວເນາະ. ເພາະວ່າຂ້ອຍຊິຊື້ແຕ່ໄມ້ດຽວໄມ້ນີ້ລະ ຊິຕາມແຕ່ໄມ້ດຽວໄມ້ນີ້ນີ້. ແຕ່ໃນກໍລະນີເດີທຸກຄົນເດີ ການທີ່ຂ້ອຍລາກໂຕນີ້ຂຶ້ນມານີ້ນະ ສົມມຸດວ່າຄືແທ່ງໂຕນີ້ເນາະ ມັນເປັນແທ່ງລໍຖ້າແມ່ນບໍ່? ໂຕນີ້ມັນຢູ່ໃນໂຊນທີ່ເຮົາຊື້ແມ່ນບໍ່? ຂ້ອຍກໍຈະຊື້ ແຕ່ສົມມຸດມັນຂຶ້ນມາຮອດປະມານນີ້ປຸບ ຂ້ອຍຈະຂາຍ. ກໍກຳນົດແນວນີ້ຊື່ໆ ກໍບໍ່ໄດ້ມີເລີຍແບບຊັບຊ້ອນເນາະທຸກຄົນເນາະ. ເຮົາກໍກຳນົດວ່າແບບຮອດຈຸດນີ້ເຮົາຈະຂາຍ ຈະຂາຍ. ຢ່າງໜ້ອຍນະ ມັນຫຼຸດຄວາມສ່ຽງໄດ້ລະດັບໜຶ່ງ ດີກວ່າແບບ ເຈົ້າເບິ່ງກຣາຟພຽວໆ ແລ້ວເຈົ້າກໍເທຣດຕາມອາລົມຕາມອັນນັ້ນເລີຍເນາະ, ມັນໂອກາດທີ່ຈະພາດຄ່ອນຂ້າງມີສູງ. ແລ້ວບັດນີ້ມາເບິ່ງເງື່ອນໄຂທີ່ເຮົາຊື້ມີບ່ອນເລີເນາະ, ຄືສົມມຸດວ່າແທ່ງທຽນໂຕນີ້ ດຽວເບິ່ງກ່ອນເດີ, ຄັນສົມມຸດມັນລົງຢູ່ໃນໂຊນແຖວນີ້ນະ ຂ້ອຍຍັງໄດ້ຂາຍຢູ່ເດ້ທຸກຄົນ, ຂ້ອຍຍັງຄົງໄດ້ຂາຍຢູ່. ຄືອໍເດີນີ້ ໂອເຄ ຄືຊິໄດ້ຂາຍເນາະ, ອໍເດີນີ້ຂາຍໄປກ່ອນ ເພາະວ່າມັນລົງຢູ່ໃນໂຊນແຖວນີ້ຢູ່. ພໍມັນລົງຮອດແຖວໂຊນສີຟ້າປຸບ ຈະເລີ່ມຊື້ເນາະ, ຈະເລີ່ມຊື້. ເບິ່ງໆໄປທຸກຄົນ, ການເທຣດນະ ຄ່ອຍໆສຶກສາໄປ, ບໍ່ຕ້ອງໃຈຮ້ອນ. ເຂົ້າມາ ບໍ່ແມ່ນວ່າເຂົ້າມາແລ້ວກະກະຫາຍ ຢາກລົງສະໜາມຈິງລະ. ເຮັດແບບນັ້ນນີ້ ເຈົ້າສ່ຽງທີ່ເຈົ້າຈະເສຍເງິນເດ້. ຕະຫຼາດບໍ່ເຄີຍປານີໃຜເນາະ, ມັນບໍ່ໄດ້ສົນວ່າໃຜເປັນໃຜ. ຄັນວ່າພາດກໍຄືພາດແທ້ໆ ເສຍເງິນແທ້ໆເນາະ. ເພາະສະນັ້ນກະຈະຕ້ອງບໍ່ພາດເວລາທີ່ລົງສະໜາມຈິງ. ພະຍາຍາມຢ່າໃຫ້ພາດ, ພະຍາຍາມເກັບກຳໄລໃຫ້ໄດ້ທຸກຮອບ. ໂອເຄ ຫຼັງຈາກຊະນະມາ ດຽວມາເບິ່ງ ຄັນສົມມຸດແທ່ງນີ້ ຄືມັນຍັງຂຶ້ນໃນໂຊນໂຕສີດຳນີ້ເນາະ, ຫ້ອງສີດຳນີ້ ຂ້ອຍກະຄືຈະໄດ້ຂາຍຄືເກົ່າ. ແຕ່ສົມມຸດມັນລົງມາເນາະ ແຖວໂຊນສີຟ້າປຸບ ເຮົາກໍເບິ່ງ ເຮົາກໍຈະຊື້, ແຕ່ຄືໂຕນີ້ຍັງຢູ່ໃນໂຊນທີ່ເຮົາຂາຍເນາະ. ເພາະສະນັ້ນຂ້ອຍກະຈະຂາຍໄປເລີຍ, ຂາຍໄປເລີຍເນາະ, ຂາຍໄປເລີຍ, ຂາຍໄປກ່ອນ, ບໍ່ຟ້າວຊື້ເທື່ອ. ຊິຊື້ຕໍ່ເມື່ອວ່າແທ່ງລໍຖ້າຂຶ້ນມາຮອດແຖວໂຊນໂຕນີ້ ແລ້ວເຮົາກໍຊື້ໄປໄດ້. ພໍມາຮອດໂຊນໂຕສີສົ້ມກັບສີແດງປຸບ ເລີ່ມຂາຍ. ນີ້ ມັນກໍເປັນອັນນີ້ຊື່ໆນະທຸກຄົນ, ມັນກໍບໍ່ໄດ້ມີຫຍັງເລີຍດອກ, ບໍ່ມີຫຍັງເລີຍຊັບຊ້ອນເນາະ. ອັນນີ້ພະຍາຍາມອະທິບາຍໃຫ້ທຸກຄົນເຂົ້າໃຈງ່າຍໆ. ດຽວທ້າຍຄລິບຂ້ອຍອະທິບາຍເພີ່ມເຕີມອີກໂຕນີ້ເນາະ, ດຽວທ້າຍຄລິບທຸກຄົນເດີ, ເບິ່ງໃຫ້ຈົບຄລິບ. ເຈົ້າໄດ້ຄວາມຮູ້ແນ່ນອນເນາະ, ເບິ່ງໃຫ້ຈົບຄລິບ, ພະຍາຍາມ, ພະຍາຍາມ. ໂອເຄ ຫຼັງຈາກຊະນະມາເນາະ, ໂອ້ໂຫ ຕອນນີ້ກຳໄລຂ້ອຍກຽມຊິເຂົ້າ 200 ຫຼຽນລະ, 610 ຫຼຽນຄືງົບຂ້ອຍ, ຕອນນີ້ປັ້ນມາເປັນ 793. ໄມ້ນີ້ໄປ 10 ຫຼຽນກ່ອນ. ອໍເດີນີ້ຂ້ອຍຈະຊື້ເນາະທຸກຄົນເນາະ, ເລີ່ມຊື້ແລ້ວ, ມັນຢູ່ໃນໂຊນສີຟ້າ, ເລີ່ມຊື້ໄປເລີຍ, ເລີ່ມຊື້ໄປກ່ອນ. ແຕ່ວ່າໂຊນສີຟ້າຮູ້ສຶກວ່າມັນໜ້າຈະກວ້າງໄປເນາະ, ມັນໜ້າຈະກວ້າງໄປ, ແຕ່ກະບໍ່ເປັນເລີຍດອກໃນຊ່ວງນີ້ນະ. ແນວເລີກຣາຟກໍບໍ່ມີທາງທະລຸໄດ້ຢູ່ແລ້ວເນາະ. ເອົາ ອໍເດີນີ້ວ່າແນວເລີ, ໂອ້ໂຫ ແຮງຂາຍ, ອຸດສ່າກົດລົງມາເສີຍ. ເມື່ອກີ້ຂຶ້ນໄປໂຄດສູງ, ຂຶ້ນໄປໂຄດສູງ, ກົດລົງມາໄດ້ເສີຍ, ອອກແທ່ງສະເໝີຊ້ຳເນາະ. ແຕ່ອໍເດີນີ້ກະຄືຈະໄດ້ຊື້ຕໍ່ ເພາະວ່າມັນຍັງຢູ່ໂຊນໂຕສີຟ້ານີ້. ໂອເຄ ອໍເດີນີ້ໄດ້ຊື້ໄປເນາະ, ໄດ້ຊື້ໄປ, ຊື້ໄປກ່ອນ. ເມື່ອກີ້ອອກແທ່ງສະເໝີເນາະທຸກຄົນເນາະ, ເມື່ອກີ້ນະອອກແທ່ງສະເໝີ. ຄ່ອຍໆເທຣດໄປ, ປັ້ນໃຫ້ເປັນ 1000 ຫຼຽນໃຫ້ໄດ້. ພະຍາຍາມເນາະ, ພະຍາຍາມ. ເທຣດແບບນີ້ຄືເນັ້ນຊົວ, ເຮົາຄ່ອຍໆເດີນເງິນ, ເຮົາບໍ່ຟ້າວ, ເຮົາບໍ່ໄປໄມ້ລະ 50 ໄມ້ລະ 100, ຊິໝັ້ນໃຈຫຼາຍກະຢ່າ, ບໍ່ຕ້ອງເຮັດແບບນັ້ນ. ຄ່ອຍໆເທຣດໄປເນາະ, ເດີນເງິນ 1 2 4 9 19. ຢ່າເຮັດແບບຂ້ອຍໄດ໋, ເຮັດແບບຂ້ອຍນີ້ມັນກະສ່ຽງ, ມັນໂຄດສ່ຽງເລີຍ. ຄັນຍັງບໍ່ຊຽນລະຈະຟ້າວເຮັດເນາະ, ເຮັດແບບນີ້ນະ. ແຕ່ຂ້ອຍແມ່ນບໍ່ຢ້ານນະເລີຍແລ້ວ, ເພາະວ່າເທຣດມາຫຼາຍລະ, ບໍ່ມີເລີຍໃຫ້ຢ້ານເນາະ. ໂອເຄ ອໍເດີນີ້ກະຈຳເຈີຕ້ອງໄດ້ຂາຍແລ້ວລະ, ອໍເດີນີ້ເນາະ ໄດ້ຂາຍໄປ. ເບິ່ງບາດນີ້ ຄັນສົມມຸດມັນຂຶ້ນເດ ກໍບໍ່ຕ້ອງຢ້ານເດ, ໂຊນທີ່ເຮົາຊິຊື້ຕັ້ງວ່າສາມຫ້ອງ ມັນຊິໄປເກີລອດເນາະ, ດັກໄວ້ໝົດແລ້ວທຸກຄົນ. ອັນນີ້ຂ້ອຍດັກໄວ້ໝົດລະ, ອັນນີ້ນະ ເປັນການດັກໄວ້ໝົດລະ. ແນວເລີມັນກໍບໍ່ລອດໄມ້ເລີໄມ້ໜຶ່ງເນາະ. ໂອເຄ ສວຍງາມເລີຍ. ນີ້ ປັ້ນມາເປັນ 800 ລະ. ຄ່ອຍໆເດີນເງິນໄປ. ເບິ່ງອໍເດີນີ້ ເບິ່ງດູ ມັນຈະລົງມາໄດ້ບໍ່ແຖວໂຊນສີຟ້ານີ້? ລົງມາໄດ້ຄ່ອຍເລີ່ມຊື້. ຈະສັງເກດວ່າໂຊນຊື້ຄ່ອນຂ້າງແບບຫຼາຍຢູ່ເນາະ, ໂຊນຊື້ນີ້ຄ່ອນຂ້າງແບບຫຼາຍຢູ່, ແຕ່ມັນມີໂອກາດເດ້ທຸກຄົນ ເພາະວ່າມັນໄຊເວ, ທຸກຄົນຢ່າລືມເດ້ ມັນໄຊເວເນາະ. ອໍເດີນີ້ຍັງໄດ້ຂາຍເດີທຸກຄົນ ເພາະວ່າເດ້ ມັນລົງມາແຕ່ສ່ຳນີ້ຊື່ໆເນາະ, ແລ່ນຢູ່ລະຫວ່າງກາງ, ເຮົາກໍຍັງຄົງແບບຂາຍໄດ້. ແຕ່ສົມມຸດຄັນມັນຈະຂຶ້ນໄປຕໍ່ເນື່ອງ ດັ່ງທີ່ຂ້ອຍບອກ ເຮົາມີຢູ່ແລ້ວໂຕດັກເນາະ. ໜຶ່ງ ເຈົ້າຈະບໍ່ສວນເທຣນເນາະ, ສອງ ໄຊເວມາ, ບາດໄຊເວມາ ເຈົ້າມີໂອກາດກຳໄລ, ເຈົ້າມີໂອກາດກຳໄລຢູ່ແລ້ວ. ງົບ 312 ຫຼຽນ ເດີນເງິນ 1 2 4 9 19. ແຕ່ນີ້ຂ້ອຍເດີນໄມ້ລະ 10 ໄມ້ລະ 20. ອັນນີ້ຂ້ອຍບໍ່ໄດ້ແນະນຳໃດ ແຕ່ຂ້ອຍແບບມາເຮັດໃຫ້ເບິ່ງວ່າ ຂ້ອຍນະມີຄວາມໝັ້ນໃຈເນາະ ວ່າໂຕນີ້ມັນເວີກ ມັນຈະບໍ່ພາດຫຼາຍຈົນຮອດຂັ້ນວ່າເງິນຂ້ອຍໝົດດອກ. ໂອເຄ ເບິ່ງແທ່ງທຽນຍັງຢູ່ໃນໂຊນເນາະ, ຍັງຢູ່ໃນໂຊນ ກຽມມາ. ຕອນນີ້ເຫັນບໍ່ ແທ່ງນີ້ກຽມລະ ຊິທະລຸແລ້ວເນາະ, ເບິ່ງອາການໄປກ່ອນ. ແຕ່ຄັນຢູ່ໃນລະດັບນີ້ກະຂາຍໄປກ່ອນເນາະ, ຢ່າຟ້າວຊື້ ຂາຍໄປກ່ອນ ຂາຍໄປກ່ອນ, ຢ່າຟ້າວຊື້ເນາະ, ຢ່າຟ້າວ ຍັງບໍ່ຮອດເວລາ. ເຈີເຢັນໆ ເຈີທຸນໆໄວ້. ຄັນເຈີຮ້ອນນະແມ່ນກຽມໂລດ, ຄັນເຈີຮ້ອນນະ. ແລ້ວກະທີ່ສຳຄັນ ການກຳນົດເສັ້ນແບບນີ້ ເຮົາກໍຕ້ອງແບບເທຣດຕາມແຜນນັ້ນແທ້ໆ ແລ້ວຜົນລັບກະຈະອອກມາດີເອງເນາະ. ເຖິງຊິອອກມາບໍ່ຄ່ອຍດີ ແຕ່ຢ່າງໜ້ອຍເຈົ້າບໍ່ລ້າງພອດ ເຈົ້າກໍຍັງເຫັນກຳໄລຢູ່ແລ້ວ ເພາະວ່າຄູນເງິນເດ້ທຸກຄົນ. ອັນນີ້ຄືມັນຊົວຢູ່ແລ້ວເນາະ. ເຈົ້າກໍເບິ່ງວ່າຂ້ອຍເທຣດນີ້ພາດສູງສຸດຈັກໄມ້ນີ້ ເຈົ້າກໍເບິ່ງເນາະ, ຂ້ອຍກຳນົດແນວນີ້. ແທບຈະເຊີໄດ້ທຸກຫຼຽນເລີຍ. ເຈົ້າຈະເທຣດທອງຄຳ, ບິດຄອຍ, XRP, ອີເທີຣຽມ ເທຣດໄດ້ໝົດທຸກກຣາຟ ຂ້ອຍບອກເລີຍ. ອີຊີເນາະ ງ່າຍ ແຕ່ວ່າງົບຕ້ອງເຖິງເດີ ງົບຕ້ອງເຖິງ ງົບບໍ່ເຖິງກໍຍາກເນາະ ມັນຍາກໂພດ. ອໍເດີນີ້ກໍໄດ້ຂາຍຄືເກົ່າທຸກຄົນ ບໍ່ຟ້າວຊື້ ບໍ່ຟ້າວຊື້ ຢູ່ໃນໂຊນນີ້ຂາຍຢ່າງດຽວເນາະ ໂຊນສີດຳ. ຢູ່ໂຊນສີແດງກັບສີສົ້ມກໍຂາຍ ສ່ວນວ່າໂຕສີຟ້າ ໂອ້ຍ ຈະເອີ້ນວ່າສີ ຫຼື ສີຂຽວຊະເນາະ ແຖວນີ້ກໍເອີ້ນວ່າໄດ້ຊື້ ແຕ່ຊ່ວງນີ້ແນວເລີກໍໄດ້ຂາຍກ່ອນເນາະ ຊ່ວງນີ້ຂາຍກ່ອນ. ເບິ່ງຜົນລັບກັນ ໂອ້ ທະລຸໄປແລ້ວຕອນນີ້ນະ. ໂອເຄ ໄມ້ຕໍ່ໄປສົງໄສຄືຊິໄດ້ກຽມຊື້ແລ້ວເນາະທຸກຄົນ. ເອົ້າ ໄມ້ນີ້ຂ້ອຍຄືອອກອໍເດີ 20 ຫຼຽນ ທັງໆທີ່ຊະນະ. ໂອ້ໂຫ ອອກຂ້າມອໍເດີໜຶ່ງແລ້ວເນາະ ທີ່ຈິງຕ້ອງໄປ 10 ຫຼຽນ ເພາະວ່າໄມ້ເມື່ອກີ້ຊະນະລະ. ບໍ່ເປັນເລີ ໄປ 40 ຫຼຽນກໍໄດ້ໄມ້ນີ້ ແນວເລີກໍໄດ້ລະໄມ້ນີ້ເນາະ. ເບິ່ງ ມັນຢູ່ໂຊນເລີຍທຸກຄົນ ໂຊນນີ້ແມ່ນບໍ່? ກົດຊື້ໄປເລີຍ ຊື້ຕັ້ງແຕ່ນີ້ແຫຼະເນາະ ເພາະວ່າມັນເປັນໄປບໍ່ໄດ້ດອກ ຢູ່ໆມັນຊິລົງມາຮອດກະລຸ່ມບາດດຽວເນາະ ມັນເປັນໄປບໍ່ໄດ້ແທ່ງນີ້ນະ. ແນວເລີກະບໍ່ຫຼຸດແຖວກອບແຖວນີ້ລະ ກະກົດຊື້ໄປ. ຂໍແຕ່ວ່າທຸກຄົນມີວິໄນເນາະ ຢ່າເທຣດດົນຄືຂ້ອຍນະນີ້ໄດ໋. ອັນນີ້ຄືຂ້ອຍແບບຢາກໃຫ້ທຸກຄົນເບິ່ງຫັ້ນນະ ຄ້າຍວ່າພິສູດໃຫ້ທຸກຄົນເບິ່ງວ່າ ມັນຊິເວີກຫຼາຍໜ້ອຍສ່ຳເລີ ມັນຊິພາດສູງສຸດຈັກໄມ້. ອັນນີ້ຄືຂ້ອຍຢາກໃຫ້ທຸກຄົນແບບເຫັນຈະໆເລີຍເນາະ ໂຕນີ້ນະ ຂ້ອຍໃຫ້ທຸກຄົນແບບເຫັນຈະໆເລີຍວ່າ ມັນຊິພາດສູງສຸດຈັກໄມ້ຈັກໄມ້ເນາະ. ກໍມາເບິ່ງນຳດຽວ ຂ້ອຍຊິປັ້ນໃຫ້ເປັນ 1000 ຫຼຽນໃຫ້ໄດ້ ເຊື່ອວ່າເຮັດໄດ້ຢູ່ແລ້ວເນາະ ເຮັດໄດ້ຢູ່ແລ້ວ. ພໍດີວ່າຕອນເຊົ້າ ຕອນນີ້ກໍ 8 ໂມງບໍ ຂ້ອຍຍັງບໍ່ໄດ້ນອນເລີຍ ກໍຍັງຊິວໆເນາະ ຍັງຊິວໆ ຍັງໄຫວ ຍັງອີກແຕ່ 180 ຫຼຽນ ຂ້ອຍກະໄດ້ລະຕາມເປົ້າ 1000 ຫຼຽນ. ແຕ່ວ່າກຳໄລແທ້ບໍ່ຮອດດອກເນາະ ແຕ່ວ່າຊິປັ້ນເປັນ 1000 ຊື່ໆ. ອໍເດີນີ້ໄດ້ຊື້ ໄດ້ຊື້ຕໍ່ ເພາະວ່າກຣາຟຍັງຢູ່ໃນໂຊນນີ້ເດ້ ມັນງ່າຍໆນະນີ້ໄດ໋ທຸກຄົນ ມັນບໍ່ໄດ້ມີໄດ້ຊັບຊ້ອນດອກ ການຕີເສັ້ນເລີຍນະນີ້. ດັ່ງທີ່ຂ້ອຍບອກ ຂ້ອຍເຮັດຄລິບໄວ້ແລ້ວເນາະ ສອນແບບລະອຽດ ແຕ່ອັນນີ້ຂ້ອຍມານຳໃຊ້ໃຫ້ເບິ່ງຊື່ໆ. ຄັນຢາກຮຽນແທ້ໆ ແລ້ວກະມາຮຽນນຳຂ້ອຍ ແຕ່ວ່າຮຽນນຳຂ້ອຍຕ້ອງເປັນເທຣດເດີສັງກັດກຸ່ມຂ້ອຍເນາະ ບໍ່ແມ່ນເປັນເທຣດເດີສັງກັດກຸ່ມອື່ນແລ້ວຊິມາຮຽນນຳຂ້ອຍນີ້ກະບໍ່ໄດ້. ຂ້ອຍສອນໄປແລ້ວ ສິ່ງທີ່ຂ້ອຍຕ້ອງການກໍຄືໃຫ້ເຈົ້າເທຣດໄດ້ ແລ້ວກະເປັນເທຣດເດີສັງກັດໃນກຸ່ມຂ້ອຍ ເພາະວ່າຂ້ອຍຈະໄດ້ຄ່າຮຽນນຳເຈົ້າເນາະ. ຄ່າຮຽນບໍ່ແມ່ນເຈົ້າເອົາເງິນມາຈ່າຍຂ້ອຍເອງ ບໍ່ແມ່ນ ມັນໄດ້ຈາກການທີ່ເຈົ້າເທຣດແລ້ວສ້າງກຳໄລໄດ້ ແລ້ວຂ້ອຍຈຶ່ງຈະໄດ້ຄ່າຄອມມິດຊັນ 1.2 ຫຼຽນ ຕາມຈຳນວນເງິນທີ່ເຈົ້າເທຣດເນາະ. ເຈົ້າເທຣດໄປເທຣດມາ ລວມຍອດໂວລຸ່ມເທົ່າເລີ ຂ້ອຍຈະໄດ້ນຳອັນນັ້ນ ຖືວ່າເປັນການຈ່າຍຄ່າຮຽນ. ອໍເດີນີ້ໄດ້ຂາຍໄປເນາະ ເລີ່ມຂາຍແລ້ວ ເພາະວ່າມັນຂຶ້ນມາຢູ່ໃນໂຊນທີ່ເຮົາຂາຍແລ້ວເດ້ ມັນມີແບບດັກແລ້ວນະ. ສົມມຸດວ່າມັນທະລຸແຖວກອບໂຕນີ້ ດັ່ງທີ່ຂ້ອຍບອກ ໜຶ່ງ ກໍຄືເຈົ້າອາດຈະຕາມຊື້ໄປ ສອງ ເຈົ້າອາດຈະເບິ່ງໄປກ່ອນຈົນກວ່າມັນຈະລົງມາຮອດໂຊນນີ້ອີກຄັ້ງ ເຈົ້າກໍຈຶ່ງຂາຍກໍໄດ້. ກໍເບິ່ງໄປວ່າຂ້ອຍຈະຮັບມືແນວເລີເນາະ ແຕ່ລະສະຖານະການເນາະທຸກຄົນ ເບິ່ງໄປໂຕນີ້ນະ. ອໍເດີນີ້ກໍໜ້າຈະບໍ່ມີບັນຫາແລ້ວເນາະ ອໍເດີນີ້ກໍມາຊະນະສາມໄມ້ເດ້. ອັນນີ້ກໍປະຫວັດການເທຣດ ທຸກຄົນເບິ່ງເລີຍ. ຄັນເປັນສີແດງໆນີ້ສະແດງວ່າຂ້ອຍພາດເນາະ ແຕ່ວ່າມັນກໍປົກກະຕິແຫຼະ ມັນກໍພາດໄດ້. ສ່ວນວ່າເປັນສີຂຽວໆນີ້ກໍເອີ້ນວ່າຊະນະເດ້ ໄມ້ລະ 10 ໄມ້ລະ 20 ນີ້ກໍຊະນະ. ໂຕນີ້ກໍຖືວ່າສະເໝີ ຄັນວ່າເປັນໂຕເລກສີຂາວໆ. ໂອເຄ ມາເບິ່ງແທ່ງນີ້ທຸກຄົນ ອໍເດີນີ້ໄປ 10 ຫຼຽນຄືເກົ່າ. ໂອ້ ອໍເດີນີ້ໄດ້ຊື້ແລ້ວເນາະ ເພາະວ່າແທ່ງທຽນມັນລົງມາຢູ່ໂຊນທີ່ເຮົາຊື້ລະ. ເຫັນບໍ່ ເຮົາມີແລ້ວໂຕດັກນະ. ເພາະສະນັ້ນບໍ່ຕ້ອງຢ້ານວ່າເຮົາຈະໄປສວນເທຣນ ຫຼືວ່າມັນຈະເປັນໄຊເວ ເຈົ້າບໍ່ຕ້ອງຢ້ານເລີຍ. ເຈົ້າເຊີເທັກນິກໂຕນີ້ນະ ມັນເບິ່ງອາດຈະແບບກຸກໆກິກໆ ມັນລັອກປອກແປກ ແຕ່ວ່າມັນນຳໃຊ້ໄດ້ຈິງເດີ ຂ້ອຍຈະບອກໃຫ້ ເທັກນິກໂຕນີ້ນະ ມັນນຳໃຊ້ໄດ້ຈິງເນາະ ມັນນຳໃຊ້ໄດ້ຈິງແທ້ໆ. ແລະທີ່ຂ້ອຍສອນ ຄືບໍ່ແມ່ນວ່າຂ້ອຍບໍ່ຮູ້ວ່າເດ້ ຄັນຊິວ່າແບບເປັນຄຳສັບອັງກິດແບບອິນເຕີ ອິນເຕີ ບໍ່ແມ່ນຂ້ອຍບໍ່ຮູ້ວ່າເນາະ ແຕ່ຂ້ອຍບໍ່ຢາກວ່າ ຢ້ານທຸກຄົນຊິເຂົ້າໃຈຍາກ ແລ້ວກໍສັບສົນ. ຂ້ອຍພະຍາຍາມແບບເຊີຄຳສັບບ້ານເຮົາ ພະຍາຍາມ ແມ້ແຕ່ແນວຮັບແນວຕ້ານ ຂ້ອຍຍັງແບບພະຍາຍາມອະທິບາຍໃຫ້ມັນລຽບງ່າຍ ກໍຄືແທນແນວຮັບໄປເລີຍເປັນພື້ນເຮືອນ ແນວຕ້ານກໍຄືເພດານເຮືອນ ກາບແທ່ງທຽນຄືໝາກບານ. ຂ້ອຍປຽບທຽບແນວນີ້ເລີຍ ທຸກຄົນຈະໄດ້ແບບຟັງແລ້ວ ອໍ ແນວນີ້ນະ. ອໍເດີນີ້ກະ 20 ຫຼຽນ ຊື້ໄປ ເມື່ອກີ້ໄປ 10 ຫຼຽນກະພາດເນາະເມື່ອກີ້. ໂອເຄ ອັນນີ້ກໍໄດ້ໄປ 20 ຫຼຽນ ຍັງຊື້ໄປກ່ອນ ຍັງບໍ່ຂາຍເທື່ອ ເບິ່ງອາການໄປກ່ອນເນາະ ເບິ່ງກາບ. ຄັນສົມມຸດວ່າແທ່ງຕໍ່ໄປ ເຮົາກໍຕ້ອງເບິ່ງເນາະ ແທ່ງລໍຖ້າ ຄັນຍັງຢູ່ໃນໂຊນນີ້ ເຮົາກໍຍັງຂາຍໄດ້ ໂຊນຫ້ອງສີດຳນີ້. ຄັນສົມມຸດມັນທະລຸມາຮອດໂຊນສີຟ້າ ດຽວເຈີຄ່ອຍຊື້ ຂ້ອຍມີຢູ່ແລ້ວໂຕດັກເນາະ. ແຕ່ຄັນສົມມຸດມັນຍັງລົງມາຕໍ່ເນື່ອງເນາະ ຈົນຮອດກາດແຖວລຸ່ມອີກ ຂ້ອຍກໍຂາຍເດ້ ຂ້ອຍມີຢູ່ແລ້ວບ່ອນດັກນະ. ເພາະສະນັ້ນຂ້ອຍຈະບໍ່ກັງວົນເນາະ ບໍ່ກັງວົນເລີຍ. ອໍເດີນີ້ປັບເປັນ 40 ໄປ 20 ແລ້ວກໍພາດເນາະ ກໍຄ້າຍວ່າເດີນ 1 2 4 ຕັ້ງແຕ່ວ່າຂ້ອຍຕື່ມເລກສູນທາງທ້າຍຊື່ໆ. ແຕ່ຂ້ອຍແນະນຳໃຫ້ເດີນ 1 2 4 9 19 ແຕ່ຂ້ອຍເດີນນະ ບໍ່ແມ່ນ 10 20 40 90 ແນວນີ້ເລີຍ. ຂ້ອຍເຮັດອໍເດີນີ້ຊື້ໄປເນາະ. ງົບທີ່ເຊີຂັ້ນຕ່ຳ ດັ່ງທີ່ຂ້ອຍແນະນຳວ່າ 312 ຫຼຽນ ມັນຊົວ ແລ້ວກະແບບເນັ້ນແບບຊົວໆເລີຍ ໂຕນີ້ນະ ເນັ້ນຊົວໆ. ອໍເດີນີ້ຊື້ໄປເນາະ ອໍເດີນີ້ໄດ້ຊື້ ເພາະວ່າມັນຢູ່ໂຊນຊື້ ເຮົາກໍຕ້ອງໄດ້ຊື້ ເທຣດຕາມແຜນຢ່າງດຽວ. ບໍ່ຕ້ອງຢ້ານດອກວ່າຊິສວນເທຣນ ເພາະວ່າເດ້ ເຮົາມີໂຊນທາງລຸ່ມເດ້ຮອງຮັບນະ. ຄັນມັນຈະເປັນເທຣນແທ້ໆເດ້ ສົມມຸດມັນຈະລົງຕໍ່ເນື່ອງຫຼາຍໆແທ່ງ ມີຢູ່ແລ້ວບ່ອນຮອງຮັບນະ ບໍ່ຕ້ອງຢ້ານວ່າຊິສວນເທຣນ. ມັນຊິພາດສູງສຸດຈັກໄມ້ກັນ. ເອົ້າ ແຮງຂາຍຍັງແຂງແຮງຢູ່ເນາະແທ່ງນີ້ ຊິສະວິງກໍບໍ່ໄດ້ເລີຍ. ພາດເປັນສາມໄມ້ລະ. ອໍເດີນີ້ໄດ້ໄປ 90 ກຽມເບິ່ງແທ່ງລໍຖ້ານີ້ແຫຼະ 5 ວິສຸດທ້າຍ ມັນຊິລົງໄປຮອດຈຸດເລີ ເບິ່ງ. ຄັນສົມມຸດມັນທະລຸຫ້ອງອັນໂຕສີຟ້ານີ້ໄດ້ ລົງໄປຫ້ອງສີແດງປຸບຄ່ອຍຂາຍ. ແຕ່ຄັນມັນຍັງແລ່ນຢູ່ລະດັບນີ້ຄ່ອຍຊື້ ຂ້ອຍເຮັດເປັນແບບນີ້ເລີຍງ່າຍໆເນາະ. ອໍເດີນີ້ຊື້ໄປ ໂອເຄ 90 ຫຼຽນ. ເບິ່ງ ຄັນວ່າມັນເປັນເທຣນກໍບໍ່ຢ້ານເນາະ ອໍເດີຕໍ່ໄປເຮົາກໍຈະຊະນະ. ຄັນມັນເປັນເທຣນໄດ໋ ອໍເດີຕໍ່ໄປເຮົາຊະນະແນ່ນອນ. ແຕ່ທຳມະຊາດຂອງກາຟ ແນວເລີມັນກໍຕ້ອງມີການກັບໂຕເນາະ ມັນລົງມັນກໍຕ້ອງກັບໂຕຂຶ້ນ ພໍມັນຂຶ້ນກໍຕ້ອງກັບໂຕລົງ ມັນມີຢູ່ແລ້ວ. ສ່ວນວ່າມັນຊິລົງຕອນເລີກໍອີກເລື່ອງໜຶ່ງ ໂຕນີ້ນະ. ເອົ້າ ອໍເດີນີ້ກັບມາພາດອີກ ໂອ້ ພາດເປັນສີ່ໄມ້ ໂອເຄ. ແຕ່ວ່າຄັນງົບ 312 ຫຼຽນ ເຈົ້າມີໂອກາດຢູ່ທີ່ແປດໄມ້ ຢ່າພາດແປດໄມ້ຊ້ອນແລ້ວກໍພໍ ແຕ່ວ່າບໍ່ພາດດອກຮອດແປດໄມ້ຊ້ອນ ເປັນໄປໄດ້ໂຄດຍາກ. ອໍເດີນີ້ໄດ້ໄປ 190 ຫຼຽນ. ເອົາໄດ໋ທຸກຄົນ ໄມ້ນີ້ທຸກຄົນວ່າເປັນເງິນກີບເທົ່າໃດ? 4 ລ້ານປາຍ. ຄັນຄົນທີ່ບໍ່ນິ່ງແທ້ໆນີ້ກໍ ໂອ້ ເຈີສັ້ນເຈີເຊັນເນາະ. ອໍເດີນີ້ຍັງຄົງຊື້ຕໍ່ໄປເນາະ ຍັງຄົງຊື້ ຍັງຄົງຊື້ ຈົນກວ່າມັນຊິລົງເນາະ ມາຮອດກາໂຊນໂຕຫ້ອງສີແດງນີ້ ຈຶ່ງຈະເລີ່ມຂາຍ. ແຕ່ມັນຢູ່ໃນໂຊນນີ້ຊື້ໄປກ່ອນໂລດ ບໍ່ຕ້ອງໄປຢ້ານເນາະ ບໍ່ຕ້ອງໄປຢ້ານ ຊື້ໄປກ່ອນໂລດ. ເຫຼືອນັ້ນກໍປ່ອຍໃຫ້ເປັນໜ້າທີ່ຂອງຕະຫຼາດເນາະ ມັນຊິປານີເຮົາບໍ່. ຄັນບໍ່ປານີເຮົາກໍຈຳເປັນ ແຕ່ວ່າຕະຫຼາດຄືຊິປານີຂ້ອຍຢູ່ເນາະ. ມາໄດ້ໄມ້ນີ້ ເຊິ່ງກໍມາໄດ້ເປັນໄມ້ທີຫ້າ. ຄັນມີໂອກາດແປດໄມ້ ດັ່ງທີ່ຂ້ອຍບອກ ຊິໃຫ້ພາດປານນັ້ນມັນກໍໂພດເນາະ ບໍ່ພາດປານນັ້ນດອກ. ອໍເດີນີ້ກໍ 10 ຫຼຽນຄືເກົ່າ ແຕ່ເບິ່ງຈາກຊົງເນາະ ມັນກະຍັງຢູ່ໃນກອບໂຕນີ້ຢູ່. ເພາະສະນັ້ນ ອໍເດີນີ້ກະໝັ້ນໃຈວ່າເທໄປຝັ່ງຊື້ຄືເກົ່າ. ກຳນົດຊັດເຈນລະ ເທຕາມແຜນທີ່ເຮົາກຳນົດແລ້ວກໍພໍແລ້ວ ບໍ່ຕ້ອງໄປຄິດອະເລີຫຼາຍ. ສຳຄັນແຕ່ວ່າງົບເຖິງລະພໍ ງົບຮອດລະບໍ່ຕ້ອງຢ້ານ. ແຕ່ຄັນເຈົ້າມີງົບ 100 ຫຼຽນລົງມານີ້ ເຈົ້າສຽວລະ ສຽວສັນຫຼັງ ສຽວທຸກວິນາທີ ວ່າ ໂອ້ ຈັກວ່າຊິລ້າງພອດຕອນເລີ. ເພາະວ່າຄັນສົມມຸດເຈົ້າມີແຕ່ງົບ 35 ຫຼຽນ ຄືສົມມຸດຂ້ອຍມີແຕ່ງົບ 35 ຫຼຽນເນາະ ຂ້ອຍພາດສີ່ໄມ້ ມາໄດ້ໄມ້ທີຫ້າ ຫວາດສຽວລະໄດ໋ ເຫັນບໍ່? ເພາະວ່າເຮົາພາດຕັ້ງວ່າສີ່ໄມ້ ໄມ້ທີຫ້າຄືໄມ້ສຸດທ້າຍ ຄັນພາດຄື 35 ຫຼຽນກ້ຽງ ແນວນີ້ນະ. ໂອເຄ ກະຊະນະມາເລື້ອຍໆ ບາດນີ້ນະ ພາດສູງສຸດສີ່ໄມ້ເນາະ. ຄືວ່າແຫຼະ ອາລົມຕະຫຼາດນະ ຊຸມເຈົ້າກໍເບິ່ງຊ່ວງນີ້ມັນຄ່ອນຂ້າງແບບສະວິງແຮງເນາະ. ໂອເຄ ອໍເດີຕໍ່ໄປກໍຄືຈະໄດ້ຊື້ຄືເກົ່າເດ້ທຸກຄົນ ໄດ້ຊື້ຄືເກົ່າເນາະ. ມັນຍັງຢູ່ໂຊນສີຟ້າ ເຈົ້າຊື້ໄປກ່ອນ ເພາະວ່າຊ່ວງໄຊເວຄືຫວານຈຽບຊ່ວງນີ້ນະ. ຄັນມັນໄຊເວຄືຫວານຈຽບເລີຍເນາະ ຫວານຈຽບ. ເອີ້ນວ່າເທັກນິກໂຕນີ້ນະ ສາມາດນຳໃຊ້ໄດ້ທັງໄຊເວ ແລະ ອັບເທຣນ ດາວເທຣນ ແຕ່ວ່ານຳໃຊ້ໄດ້ບໍ່ດີໃນຊ່ວງສະວິງ. ຄັນສະວິງນີ້ກະສ່ຽງເນາະ. ເອົາ ອໍເດີນີ້ກໍພາດ ພາດໄປ ໄປເປັນ 20 ຫຼຽນ ອີກໜ້ອຍດຽວຈະຮອດພັນແລ້ວ ງົບ 610 ຫຼຽນ. ໂອເຄ ອໍເດີນີ້ກໍຄືຈະໄດ້ຊື້ໄປເນາະ ໄດ້ຊື້ໄປອະ ອໍເດີນີ້ນະ. ມັນບໍ່ຍາກຖ້າງົບເຖິງນະ ມີງົບເພື່ອມັນຄູນເງິນໄດ້ແລ້ວພໍ ເຫຼືອນັ້ນກໍບໍ່ຄິດອະເລີເນາະ ເທຣດໄປຊິວໆໂລດ. ຄັນມັນສະວິງກະ ສົມມຸດມັນສະວິງເນາະ ຄືຕອນນີ້ມັນຂຶ້ນຂຽວຖືກຕ້ອງແລ້ວແມ່ນບໍ່? ເຈົ້ານາຍວູບລົງມາເປັນແທ່ງແດງ. ຄັນເປັນອັນນີ້ເອີ້ນວ່າມັນສະວິງ ກັບໂຕແບບຮຸນແຮງເນາະ ແລ້ວກະເຈັບຈີດ. ນີ້ ບ້າບໍ່ທັນສຸດຄວາມ. ໂອ້ໂຫ ຢ່າເດີ ຢ່າເດີ ນິ່ງໄວ້ກ່ອນ. ບໍ່ມີບັນຫາເນາະ ອໍເດີນີ້ກະຊະນະ ເປັນໄມ້ທີສອງ. ໂອເຄ ກັບເງິນ ປັບເງິນ 1 ຫຼຽນຄືເກົ່າ ປັບເງິນຄືເກົ່າ. ເບິ່ງແທ່ງນີ້ ກໍຍັງຢູ່ໃນໂຊນທີ່ເຮົາຍັງຊື້ໄດ້ແມ່ນບໍ່? ເດ້ ບາດນີ້ກະຊື້ໄປຕໍ່ໂລດແຫຼະ. ງົບ 312 ຫຼຽນ ເດີນເງິນແບບເລີ ຄືຂ້ອຍເຮັດຄລິບອະທິບາຍແບບລະອຽດລະ ໄປຮຽນເນາະ ຢູ່ຄລິບບົດຮຽນອະທິບາຍແບບລະອຽດ. ຄລິບນັ້ນນະຄວາມຍາວ 1 ຊົ່ວໂມງປາຍ. ເບິ່ງໃຫ້ຈົບ ເອົາປຶ້ມມາຈົດຄັກແນ່ ບັນທຶກໄວ້ ອະເລີທີ່ມັນສຳຄັນ ຈົດໄວ້. ເບິ່ງລ້າໆບໍ່ຈື່ດອກ ບໍ່ຈື່ ຍາກທີ່ຈະຈື່ ເບິ່ງແລ້ວກໍລືມໄປຊື່ໆ. ສຸດທ້າຍກັບໂຕລົງມາຈົນໄດ້ເນາະ ແຕ່ກະລອງເບິ່ງມັນຊິພາດສູງສຸດຈັກໄມ້ເນາະ ກະລອງເບິ່ງ ກະຢາກຮູ້ຄືດຽວ. ຕອນນີ້ເທົ່າທີ່ຮູ້ກໍຄືສີ່ໄມ້ລະ ທີ່ເຮົາພາດໃນຮອບນີ້. ໄມ້ທີຫ້າເດ ຊິມາບໍ່? ຊິພາດຫ້າໄມ້ຊ້ອນເປັນໄປໄດ້ບໍ່? ກະມາເບິ່ງກັນທຸກຄົນ. ລະຫວ່າງທີ່ຂ້ອຍກຳລັງປັ້ນເພື່ອມັນຮອດ 1000 ຫຼຽນເນາະ, ປັ້ນຕັ້ງແຕ່ 610 ຫຼຽນ, ຕອນນີ້ເດີນທາງມາຮອດ 863 ຫຼຽນ. ອໍເດີນີ້ກະຍັງຄົງຊື້ໄປ, ຍັງຄົງຊື້ໄປຕໍ່. ຄັນຊິຂາຍກະມີແຕ່ມັນຂຶ້ນມາແຖວໂຊນຫ້ອງສີດຳນີ້ລະ, ຄັນຂ້ອຍຊິຂາຍ. ຫ້ອງສີດຳກໍຄືໂຊນນີ້ນີ້ ຄັນຂ້ອຍຊິຂາຍ. ຕອນນີ້ຂ້ອຍຊື້ຢ່າງດຽວກ່ອນ ຕອນນີ້ເນາະ, ຂ້ອຍຊື້ຢ່າງດຽວກ່ອນ. ໂອເຄ ອໍເດີເມື່ອກີ້ກໍພາດໄປເນາະ, ພາດເປັນສອງໄມ້ລະຕອນນີ້ນະ. ນີ້ຄືໄມ້ທີສາມ ປັບເງິນໄວ້ 40 ຫຼຽນ, ຍັງຄົງຊື້ເດີທຸກຄົນ. ໂອເຄ ຄ່ອຍໆເທຣດໄປ. ຂ້ອຍຍັງເຊື່ອໝັ້ນເນາະໃນເທັກນິກວ່າໂຕນີ້ມັນຈະບໍ່ນຳພາໃຫ້ຂ້ອຍຮອດຈຸດທີ່ແບບວ່າພອດແຕກແນ່ນອນ. ໝັ້ນໃຈເນາະ, ຂ້ອຍໝັ້ນໃຈ. ເອົາ 2 ວິ 3 ວິ ສຸດທ້າຍ ຊິເດ້ງຂຶ້ນໜ້ອຍໜຶ່ງກໍບໍ່ໄດ້. ປັບເງິນໄວ້ 90 ຫຼຽນ. ກຽມ. ອັນນີ້ຄືໄມ້ທີສີ່ອີກແລ້ວທຸກຄົນ, ໄມ້ທີສີ່ອີກແລ້ວ. ເອົາ ກໍລອງເບິ່ງມັນຊິສ່ຳເລີເນາະ, ລອງເບິ່ງ. ຍ້າຍໂຊນແປັບ. ໂອເຄ ລອງເບິ່ງມັນຊິສ່ຳເລີເນາະ. ໄປເລີຍ 90 ຫຼຽນ ໄປແລ້ວ. ໂອ້ໂຫ ເກືອບ 2 ລ້ານໄມ້ນີ້. ຄັນວ່າຄົນທີ່ແບບປະສົບການຍັງບໍ່ຫຼາຍເນາະ, ໂອ້ ຮອດໄມ້ນີ້ນີ້ ຄັນທຸກຄົນໄດ້ໄປຫຼັກ 10 ຂຶ້ນໄປນີ້ລະແມ່ນຄວາມກົດດັນເລີ່ມມາລະ. ມັນຈະໂຄດກົດດັນເລີຍ, ເຈີເຕັ້ນຕຸບໆໆເລີຍເນາະ. ແຕ່ສຳລັບຂ້ອຍຄືຕອນນີ້ກະທຳມະດາ, ເພາະວ່າມັນເຄີຍລະ ມັນລຶ້ງລະເນາະ, ເທຣດມາດົນລະ, ໄມ້ລະພັນກໍເຄີຍໄປລະ, ບໍ່ມີຈຸດເລີຍທີ່ຢ້ານລະເນາະ. ເຄີຍເສຍຫຼາຍເສຍໜ້ອຍເລີຍ, ຄືຢືນທຸກຈຸດມາແລ້ວຂ້ອຍນະ. ພາດສີ່ໄມ້ອີກແລ້ວ, ຊ້ຳຮອຍເນາະ, ຊ້ຳຮອຍ ຊ້ຳຮອຍເກົ່າທາງລຸ່ມນີ້. ມາເບິ່ງໄມ້ທີຫ້າທຸກຄົນ. ຕອນນີ້ນີ້ມັນມາໂຊນຂາຍແລ້ວເດ້ ຕອນນີ້ນະ, 190 ຫຼຽນ. ອໍເດີນີ້ໄດ້ຂາຍໄປເນາະ 190 ຫຼຽນ. ໂອເຄ ກຽມລຸ້ນລະບາດນີ້ນະ. ກາພັດພະຍາຍາມກັບໂຕຂຶ້ນມາໂຊນສີຟ້າອີກເທື່ອໜຶ່ງ, ແຕ່ກໍບໍ່ເປັນເລີຍ, ຂ້ອຍດັກໄວ້ລະ. ຄັນມາໂຊນສີຟ້າກະນຳຊື້ກະໜ້າຈະພໍດີເນາະ. ລຸ້ນເອົາ 7 ວິສຸດທ້າຍ 5 ວິສຸດທ້າຍ ລົງໄດ້ບໍ່? ອີກໜ້ອຍດຽວ. ໂອ້ໂຫ ຕອນນີ້ຕະຫຼາດແບບເລີ່ມບໍ່ເປັນເຈີ. ເອົ້າ ໄມ້ທີຫ້າແລ້ວທຸກຄົນ. ແຕ່ດັ່ງທີ່ຂ້ອຍບອກ, ງົບທີ່ຂ້ອຍແນະນຳ 312 ຫຼຽນ, ໂອກາດເຈົ້າມີແປດໄມ້. ລອງເບິ່ງດູ ມັນຊິພາດແປດໄມ້ນີ້ເປັນໄປໄດ້ບໍ່ເນາະ. ເອົ້າ ອໍເດີນີ້ເບິ່ງເດີທຸກຄົນ, ໄດ້ໄປ 390 ຫຼຽນລະໄດ໋ ອໍເດີນີ້. 400 ຫຼຽນເລີຍແຖມ. ອໍເດີນີ້ຍັງຄົງໄດ້ຂາຍຄືເກົ່າເນາະ, ໂຊນນີ້ນະໄດ້ຂາຍຄືເກົ່າ. ໄປລະ ເອົາເລີຍ. ຄັນຊິຂຶ້ນໄປຕໍ່ກະເຊີນເນາະ, ແຕ່ຫຼັກໆແລ້ວແນວເລີກະຕ້ອງລົງມາອີກແທ່ງໜຶ່ງ, ປິດແທ່ງນ້ອຍໄດ້ກໍພໍ. ນີ້ຄືໄມ້ທີຫົກ ບໍ່ແມ່ນ, ນີ້ຄືໄມ້ທີຫ້າຕ່າງຫາກເນາະ, ໄມ້ທີຫ້າທີ່ເຮົາພາດ. ສ່ວນໄມ້ທີຫົກຄືໄມ້ທີ່ເຮົາຈະໄດ້, ກໍຄືໄມ້ນີ້ນີ້. ລຽບຮ້ອຍ. ເອົາ ອີກໜ້ອຍດຽວ ໃກ້ລະທຸກຄົນ ໃກ້ລະ. ມາ ອໍເດີນີ້ແນວເລີກະໄດ້ຂາຍແລ້ວເນາະ, ມັນຢູ່ໃນໂຊນຂາຍລະ. ພໍມາຫ້ອງສີມ່ວງ ສົມມຸດມັນລົງມາຮອດແຖວນີ້ ກໍຄືໂຊນທີ່ເຮົາຈະຊື້. ພໍມາຮອດໂຊນສີແດງປຸບ ເຮົາກໍຂາຍອີກເນາະ. ປະມານນີ້. ຄະແນນວ່າເຮີມັນລົງມາຮອດ ອັນນີ້ນີ້ຄືຂ້ອຍມາເຮີທຸກຄົນເບິ່ງເລີຍວ່າ ຂ້ອຍຮັບມືແນວເລີໄດ້ແຕ່ລະສະຖານະການເນາະທຸກຄົນເນາະ. ຄືຊ່ວງທີ່ມັນພາດ ມັນກໍພາດແທ້ໆ ລະກະດັ່ງທີ່ທຸກຄົນເຫັນນຳດຽວນີ້ເລີຍເນາະ ຄັນມັນພາດ. ແຕ່ດັ່ງທີ່ຂ້ອຍບອກ ຄັນງົບເຖິງແລ້ວບໍ່ຕ້ອງຢ້ານວ່າຊິລ້າງພອດ, ມັນຍາກທີ່ສຸດ. ອ້າວ ກຽມ ອໍເດີນີ້ນະ ກຽມເຮເນາະ ກຽມເຮ. ໂຕນີ້ມັນຂຶ້ນໄປແລ້ວ. ໂອ້ໂຫ ອອກ ໂອ້ຍ ບໍ່ອອກແທ່ງສະເໝີຂ້ອຍຊ້ຳ. ອ້າວ ບໍ່ເປັນເລີຍ ໄປເປັນ 30 ເລີຍ. ໂອ້ຍ ໄປ 20 ພໍເນາະ ບໍ່ເອົາຫຼາຍ ບໍ່ເອົາຫຼາຍ. ອ້າວ ຍ້າຍໂຊນ. ຕອນນີ້ກະໄດ້ຂາຍຄືເກົ່າເນາະ, ຕອນນີ້ຂາຍຄືເກົ່າ. ແນວເລີກະໄຊເວຂາລົງຢູ່ແລ້ວເນາະຊ່ວງນີ້. ຄັນມັນຊິກັບໂຕແທ້ໆເດ້ ເຮົາກໍມີແລ້ວເດ້ ບ່ອນຮອງຮັບທີ່ເຮົາຊິຊື້ນະ. ໂອກາດທີ່ເຈົ້າຊິພາດນະ ໂອ້ ມັນກະຊິພາດຈົນລ້າງພອດແປດໄມ້ຊ້ອນ ມັນກະໂພດ ມັນແທບຈະບໍ່ມີ. ທຸກຄົນເນາະ ວ່າເລື່ອງການກຳນົດໂຕນີ້ນີ້ ກຳນົດແຄບຫຼືວ່າກວ້າງ ທີ່ຈິງຂ້ອຍກະແນະນຳໃຫ້ກຳນົດແບບປະມານສ່ຳຂ້ອຍນີ້ແຫຼະ ກະເອີ້ນວ່າພໍດີແລ້ວ ບໍ່ແຄບເກີນໄປ ບໍ່ກວ້າງເກີນໄປ. ຄັນວ່າແຄບເກີນໄປກະສ່ຽງ. ເຫຼືອອີກໜ້ອຍດຽວ ດຽວກະຊິໄດ້ຕາມເປົ້າລະ. ປັ້ນໃຫ້ຮອດ 1000 ຫຼຽນ ອຸດົມການເພື່ອຄລິບນີ້ ເພື່ອຄົນເບິ່ງເນາະ. ໂອເຄ ອໍເດີນີ້ກະຄືຈະໄດ້ຂາຍໄປຕໍ່ ກະປັບເງິນໄວ້ເປັນ 20 ຫຼຽນ. ເບິ່ງກັນ ຕະຫຼາດກະຄ່ອນຂ້າງແບບນິ່ງຢູ່ ຄັນເບິ່ງໂດຍລວມເນາະ ມັນກະນິ່ງຢູ່ ແຕ່ມັນກະສະວິງເປັນບາງແທ່ງ. ວ່າບໍ່ທັນສຸດຄວາມ ອັນນີ້ກະສະວິງເນາະ ກັບໂຕແບບຮຸນແຮງເລີຍ ກະບໍ່ເປັນເລີຍເນາະ ບໍ່ເປັນເລີຍ. ໄມ້ເສຍເຮົາບໍ່ນັບ ເຮົານັບແຕ່ໄມ້ທີ່ຊະນະລະພໍ ເພາະວ່າເຖິງຂ້ອຍຊິພາດ ເຫັນບໍ່ ຂ້ອຍຊິພາດຫ້າໄມ້ຊ້ອນ ຂ້ອຍມາໄດ້ໄມ້ທີຫົກ ຂ້ອຍກະໄດ້ກຳໄລຄືເກົ່າ. ອັນນີ້ຄືສາຍຄູນເງິນເນາະ. ເອົາ ເບິ່ງອໍເດີນີ້ ຄັນຍັງຢູ່ໃນໂຊນສີແດງນີ້ຄືແນວເລີຂ້ອຍກະຂາຍ ຄັນມັນຂຶ້ນໄປແຕະໂຊນສີຟ້າປຸບ ຂ້ອຍຊື້ເລີຍ ກຽມ. ເອົາ ອໍເດີນີ້ໄດ້ຂາຍ ຂ າຍຄືເກົ່າ, ປັບເງິນໄວ້ 40 ເພື່ອພາດ. ຄັນສົມມຸດມັນຂຶ້ນມາຮອດໂຊນສີຟ້າປຸບ ຂ້ອຍກໍຈະເລີ່ມຊື້. ແຕ່ຕອນນີ້ແນວເລີກກໍຂາຍກ່ອນ ຢ່າຟ້າວຊື້. ນີ້ເບິ່ງໄປ ເອົາ ອໍເດີນີ້ກໍໜ້າຈະບໍ່ມີບັນຫາ ຖືວ່າສວຍງາມເລີຍເນາະ ຫວານຈຽບ. ຊ່ວງພາດມັນກໍພາດເນາະ ບັດຊ່ວງໄດ້ມັນກໍ ໂອ້ ກໍຊະນະຫຼາຍໄມ້ຢູ່. ປັບເງິນ ດຽວອໍເດີນີ້ກໍກັບມາ 10 ຫຼຽນຄືເກົ່າ ກໍກັບມາໜຶ່ງຫຼຽນນັ້ນແຫຼະເນາະ ຕ່າງແຕ່ວ່າຂ້ອຍຕື່ມເລກສູນທາງທ້າຍຊື່ໆ. ອໍເດີນີ້ກໍຍັງຂາຍໄປຕໍ່ອີກ ປັບເງິນໄວ້ເປັນສອງຫຼຽນ. ຄິດຊະວ່າຂ້ອຍເດີນເງິນແບບຊຸເຈົ້າເດີນຢູ່ເດີ ກໍຄື 1249 ເນາະ. ຂາຍໄປກ່ອນ ຢູ່ໂຊນນີ້ລະຂາຍໄປກ່ອນ. ຄັນມັນຊິກັບໂຕແທ້ ດຽວມັນຂຶ້ນມາຮອດໂຊນໂຕສີຟ້າເອງ ບາດນັ້ນເຮົາຊິຊື້ກະຈຶ່ງຊື້ໄດ້ບໍ່ສາຍເນາະທຸກຄົນເນາະ. ມາກຳນົດໂຊນ ໂອເຄ ປະມານນີ້ລະນະ ຖືວ່າລຽບຮ້ອຍ. ໄມ້ນີ້ກໍພາດເນາະ ໄມ້ນີ້ນະ. ປັບເງິນເປັນ 20 ຫຼຽນ ກຽມໄວ້. ເບິ່ງແທ່ງນີ້ຂຶ້ນມາຮອດລະບໍ່ ສີຟ້ານີ້ເດ້. ມາໂຊນສີຟ້າກໍເລີ່ມຊື້ໄປລະບາດນີ້ນະ. ໂອເຄ ໜຶ່ງ ສອງ ສາມ ຊື້ໄປເລີຍເນາະ ໄປ 20 ຫຼຽນ. ເອົາ ແຖມໄປອີກ 10 ຫຼຽນ ເປັນ 30 ຫຼຽນ. ຂ້ອຍຊິປັບເງິນ 70 ຫຼຽນໃນອໍເດີຕໍ່ໄປ ກຽມໄວ້. ໂອເຄ ບໍ່ມີບັນຫາເລີຍເນາະ ອໍເດີນີ້ບໍ່ມີບັນຫາເລີຍ ບໍ່ເຈີອາການສະວິງ ຖືວ່າປົກກະຕິ. ອີກແຕ່ເທົ່າເລີທຸກຄົນ 56 ຫຼຽນ ຂ້ອຍກະຈະໄດ້ຮອດພັນແລ້ວ. ກຽມມາ ອໍເດີນີ້ກະຊື້ຕໍ່ໄປ. ອຸ້ຍ ໂອ້ໂຫ ທຸກຄົນ ເອົ້າ ຫຼົງແລ້ວ ຫຼົງແລ້ວທຸກຄົນເອີຍ ຕາຍ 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 ໄມ້ນີ້ໄປ 70 ບາດດຽວເລີຍ ແທນທີ່ວ່າໄມ້ນີ້ຈະຕ້ອງໄປ 10 ຫຼຽນ. ໂອ້ໂຫ ຕາຍຄັກແນວນີ້ນະ. ຄັນພາດນີ້ມີເຈັບ ຄັນພາດນີ້ນະ. ໂອ້ໂຫ ຍັງອີກໜ້ອຍດຽວແທ້ໆທຸກຄົນ. ເອົາ ຂໍໃຫ້ມັນຂຶ້ນໄປຕໍ່ເນາະ. ແມ່ນຫຼົງນີ້ທຸກຄົນ ເພາະວ່າໄດ້ລົມໄປພ້ອມ ແລ້ວກະເທຣດໄປພ້ອມເນາະ ສະມາທິກໍບໍ່ຄ່ອຍມີ. ນິ່ງໄວ້ກ່ອນ ນິ່ງໄວ້ກ່ອນ ໄດ້ບໍ່? ຫ້າ ສີ່ ໂອເຄ ລຽບຮ້ອຍ. ໂອ້ຍ ກະໄດ້ພັນບາດດຽວເລີຍເອ ນະນີ້ ນີ້. ລຽບຮ້ອຍ ໄດ້ຕາມເປົ້າທຸກຄົນ. ໂອ້ ໃນທີ່ສຸດ ສຽວຂະໜາດ ອໍເດີເມື່ອກີ້ນະ. ແນວວ່າປັບເງິນໄວ້ເນາະ ນຶກວ່າອໍເດີເມື່ອກີ້ຊິພາດ ພັດວ່າໄປໄດ້ເນາະ. ກໍເລີຍວ່າຫຼົງກົດໄປ. ກໍປະມານນີ້ທຸກຄົນເດີ. ກໍໄປເບິ່ງແລ້ວກະທົດລອງເນາະ ໃນບັນຊີເດໂມເດ້ ຂ້ອຍສະຫຼັບໃຫ້ເບິ່ງເລີຍເດ້. ບັນຊີເດໂມ ບັນຊີຈິງຄືດຽວ ກາບອັນດຽວ ຕ່າງແຕ່ເງິນປອມເງິນແທ້ເທົ່ານັ້ນເນາະ. ກໍປະມານນີ້ທຸກຄົນ ໄປປັບໃຊ້ໃນບັນຊີເດໂມເບິ່ງເນາະ.